ບາຍດີ ມື້ນີ້ວ່າຈະມາແນະນຳການອອກແບບໂດຍໃຊ້ແມັກ ແລ້ວກະໃຊ້ໂປຣແກຣມທີ່ມາກັບແມັກ ໂດຍບໍ່ຕ້ອງລົງເພີ່ມ ທີ່ໄດ້ໂພສໄປເມື່ອວານນີ້. ໂປຣແກຣມທີ່ໃຊ້ບໍ່ໄດ້ມີຫຍັງ ກະມີໜຶ່ງ ຂ້ອຍຈະໃຊ້ຢູ່ຄີໂນດ ກະຄືໂລໂກ້ຈະເປັນປະມານນີ້. ນີ້ຄືໂປຣແກຣມນີ້ ຄີໂນດ ຖ້າໃຜໃຊ້ແມັກຢູ່ແລ້ວ ຈະມີມາໃນເຄື່ອງເລີຍ. ປົກກະຕິຈະມີມາໃນເຄື່ອງ ຖ້າບໍ່ມີບໍ່ເປັນຫຍັງ ຖ້າບໍ່ມີກໍໃຫ້ໄປໂຫຼດຢູ່ແອັບເປິ້ນສະຕໍ. ນີ້ຄືໂປຣແກຣມຄີໂນດ ໜ້າຕາໂປຣແກຣມຄີໂນດທີ່ຂ້ອຍໃຊ້ອອກແບບຮູບທີ່ຂ້ອຍເອົາລົງໃນເຟສບຸກ ຫຼືເອົາລົງໃນເພຈ ໄອຈີ ຫຼາຍໆຢ່າງທີ່ຂ້ອຍອອກແບບ. ສ່ວນຫຼາຍຂ້ອຍຈະບໍ່ໄດ້ໃຊ້ໂປຣແກຣມໂຟໂຕຊອບ ໃຊ້ແຕ່ຄີໂນດ. ຖ້າບໍ່ມີ ຖ້າຄົນໃຊ້ແມັກນະ ສ່ວນຫຼາຍຈະມີຢູ່ແລ້ວ. ຖ້າບໍ່ເຫັນກໍໃຫ້ເສີດເບິ່ງ ຖ້າເສີດເບິ່ງແລ້ວບໍ່ເຫັນ ໃຫ້ພາກັນໄປໂຫຼດຢູ່ແອັບເປິ້ນສະຕໍເລີຍ ເປັນໂປຣແກຣມຟຣີ ເປັນໂປຣແກຣມຟຣີ. ກະເຂົ້າມາແລ້ວກະບໍ່ມີຫຍັງຫຼາຍ ກະໄປຄີໂນດ ຄີໂນດ ເສີດເລີຍ. ໜ້າຕາກະຊິປະມານນີ້ແຫຼະ ມັນໃຫ້ອັບເດດແລ້ວ ແຕ່ຂ້ອຍຍັງບໍ່ໄດ້ອັບເດດ. ດຽວຊິລອງອັບເດດຊ້ຳຊາເບິ່ງ ລາງເທື່ອເນັດມັນໄວ ລາງເທື່ອອະທິບາຍໄປກ່ອນແລ້ວ ມັນອັບເດດແລ້ວ ບໍ່ຮູ້ວ່າຊິອັບເດດໄດ້ບໍ່ ເພາະບໍ່ໄດ້ອັບເດດດົນແລ້ວ. ໂອ້ ບໍ່ອັບເດດເທື່ອກໍໄດ້ ດຽວໃຊ້ໂຕນີ້ໄປກ່ອນ. ນີ້ແຫຼະໜ້າຕາມັນ ແມ່ນໃຜບໍ່ທັນມີກໍໃຫ້ໄປໂຫຼດມາໄວ້ເລີຍ ແລ້ວກໍໃຊ້ໄປພ້ອມກັນກັບວິດີໂອທີ່ຂ້ອຍຈະສອນນີ້. ແລ້ວທີ່ຂ້ອຍບອກວ່າໃຊ້ແຄ່ແມັກ ບໍ່ມີໂປຣແກຣມຫຍັງຫຼາຍ ກະມີຢູ່ໂປຣແກຣມ ແຕ່ເປັນໂປຣແກຣມມາກັບແມັກ ຖ້າບໍ່ມີໂປຣແກຣມຫຍັງເລີຍ ມັນກໍຄືຊິອອກແບບບໍ່ໄດ້ເນາະ. ແລ້ວມີໂປຣແກຣມຄີໂນດແລ້ວ ເອົາໄວ້ຂຽນ ເອົາໄວ້ອອກແບບຮູບ ເອົາໄວ້ຂຽນຂໍ້ຄວາມ ເອົາໄວ້ໃສ່ໄອຄອນ ເອົາໄວ້ໃສ່ໂຕໜັງສືຕ່າງໆນານາແລ້ວ ແລ້ວພວກໂລໂກ້ ແລ້ວພວກຮູບທີ່ແບບບໍ່ມີແບັກກຣາວທາງຫຼັງ ທີ່ເຮົາໄປຫາໂຫຼດມາ ຫຼືວ່າເຮົາຖ່າຍຮູບມາແລ້ວ ເຮົາບໍ່ຢາກໃຫ້ມັນມີຂອບ ຢາກໃຫ້ມີແຕ່ໂຕຮູບເລີຍທີ່ເຮົາຈະເອົາໄປແຕ່ງ ມັນຈຶ່ງງ່າຍ. ຄືໂຟໂຕຊອບ ເຮົາຈະຕັດອອກ ແລ້ວເຮົາກໍດຶງລາກ ລາກ ລາກໄປໃສ່ເນາະ. ແມັກກໍເຮັດໄດ້ຄືກັນ ຄີໂນດກໍເຮັດໄດ້ຄືກັນ. ກະໃຜບໍ່ມີກໍໄປໂຫຼດເອົາໄວ້ ໂປຣແກຣມຄີໂນດ. ສ່ວນອີກໂປຣແກຣມໜຶ່ງເປັນໂປຣແກຣມທີ່ຂ້ອຍໃຊ້ ກໍຄືເປັນໂປຣແກຣມທີ່ມາກັບເຄື່ອງຄືກັນ ແມັກ ຈະເປັນໂປຣແກຣມ ຕົວຢ່າງເລີຍຊະ ດຽວຊິເປັນໂປຣແກຣມໃດ ນີ້ ນີ້ແຫຼະ ນີ້ແຫຼະ ໂປຣແກຣມພຣີວິວ ໂປຣແກຣມພຣີວິວທີ່ມາກັບເຄື່ອງຂອງແມັກນີ້ແຫຼະ ໂປຣແກຣມພຣີວິວ. ດຽວຂ້ອຍຈະໄປຫາຮູບ ອັນນີ້ຄືຮູບ ໂອ້ຍ ແມ່ນໃຜໂທມາເນາະບັດນີ້. ຂໍບໍ່ຮັບເດີ ປິດເຟສກ່ອນ. ແປັບໜຶ່ງນະເຈົ້າ. ເປັນໂປຣແກຣມນີ້ ອັນນີ້ຄືຮູບທີ່ໄອຄອນ ຫຼືຮູບ ຫຼືໄອຄອນທີ່ບໍ່ມີແບັກກຣາວທາງຫຼັງ ເຫັນບໍ່? ຕົວຢ່າງຈະເປັນປະມານນີ້. ແລ້ວຮູບທີ່ມັນມີຮູບຢູ່ຂ້າງຫຼັງ ດຽວຂ້ອຍໄປຫາເບິ່ງກ່ອນ ດຽວໂຫຼດ ດຽວໃຫ້ເບິ່ງ. ຈະ ນີ້ໄອຄອນພວກນີ້ ເຫັນບໍ່? ເຫັນບໍ່? ຮູບນີ້ເຮົາສາມາດດຶງໄປໃຊ້ໄດ້ເລີຍ ຈະເປັນແບັກກຣາວສີຂາວ ເປັນແບັກກຣາວສີດຳ ສີຂຽວ ສີຫຍັງກະຢ່າ ມັນຈະມີແຕ່ໂຕໄອຄອນໂຕນີ້ມັນໄປ ແລ້ວມັນຈະສະດວກເຮົາໃນການອອກແບບ ແລ້ວມັນຈະງາມຄືມືໂປ້. ແລ້ວສົມມຸດວ່າຕົວຢ່າງວ່າ ເຮົາມີຮູບໄອຄອນຈັ່ງຊີ້ ເຮົາມີເຟສບຸກເພຈ ເຮົາມີໄອຈີແອັກເຄົາ ເຮົາມີລາຍແອັກເຄົາ ແຕ່ວ່າເຮົາຢາກເຮັດແທັບຢູ່ຂ້າງລຸ່ມປະມານນີ້ ດຽວຂ້ອຍໃຫ້ເບິ່ງ. ນີ້ ເຫັນບໍ່? ໂຕນີ້ນີ້ ໄອຄອນໂຕນີ້ ຂ້ອຍໄດ້ມາຈາກນີ້ ແຕ່ຂ້ອຍຈະດຶງຮູບໂຕນີ້ນະໄປໃສ່ເລີຍ ມັນກະບໍ່ງາມ ມັນກະບໍ່ໄດ້. ລາງເທື່ອນະ ເຮົາຕ້ອງໄດ້ຄຣອບ ຫຼື ຕັດອອກສ່ວນທີ່ເຮົາບໍ່ເອົາ ແລ້ວເອົາແຕ່ສ່ວນຈຸດທີ່ເຮົາເອົາ ພໍເຮົາໄປເຮັດວຽກໄປອອກແບບນະ ມັນຈະດູດີ. ຮູບນີ້ ເຊື່ອບໍ່ວ່າຂ້ອຍອອກແບບຢູ່ໃນ Keynote ບໍ່ໄດ້ໃຊ້ Photoshop ຈັກໜ້ອຍເລີຍ. ດຽວຂ້ອຍຈະເປີດໄຟລ໌ original ມັນໃຫ້ເບິ່ງວ່າມີອີ່ຫຍັງແດ່ມາອົງປະກອບຢູ່ນີ້. ອັນນີ້ກໍແຍກເປັນ layer ໃຜ layer ມັນ ປະມານນັ້ນ. ເອົາ ດຽວຂ້ອຍຊິເຂົ້າໄປ Keynote ໃຫ້ເບິ່ງເລີຍວ່າເຮັດໄດ້ແທ້ບໍ່ Keynote ຕົວະບໍ່ ຫຼືວ່າຈັ່ງໃດ ກໍລອງໄປເບິ່ງກັນ. ເປີດຂຶ້ນມາເລີຍໂປຣແກຣມ Keynote. ອັນນີ້ ໂປຣແກຣມນີ້ ອັນນີ້ມັນໄອ້ໂຄສະນາທີ່ຂ້ອຍຫາກະເຮັດໄປ ຂ້ອຍຫາກະເຮັດໄປ ເຮັດຈາກໂປຣແກຣມນີ້ລະເລີຍນະ Keynote ນີ້ແຫຼະ. Keynote ເລີ່ມຕົ້ນເລີຍ ຂ້ອຍຈະອອກເບິດທຸກຢ່າງໃຫ້ ເລີ່ມຕົ້ນເລີຍ. ເຊບໄວ້ກ່ອນ. ເລີ່ມຕົ້ນເຂົ້າມາ Keynote Promotion Mac ແລ້ວກໍໄປເປີດ Keynote ຂຶ້ນມາໃໝ່. ມາແຕ່ໃສ? ຖ້າວ່າໄຟລ໌ Keynote ມັນມີຢູ່ແລ້ວເນາະ ຕົວຢ່າງວ່າເປີດ Keynote ຂຶ້ນມາໃໝ່ ດຽວຂ້ອຍຈະອອກ Keynote ເບິດທຸກອັນເລີຍ. ດຽວຂ້ອຍຊິລອງອອກມັນກ່ອນ ເພາະບາງວຽກຂ້ອຍກໍຍັງບໍ່ໄດ້ເຊບໄວ້ຈັກອັນເລີຍ. ຊິລອງ close ເບິ່ງ. ໂອເຄ close ແລ້ວ ບໍ່ມີຫຍັງແລ້ວ ຂ້ອຍຊິເຂົ້າ Keynote ໃໝ່. ໜ້າຕາຈະເປັນປະມານນີ້ ເຂົ້າມາ Keynote ຈະເປັນປະມານນີ້ ຈະເປັນປະມານນີ້. ຈະມີ Standard ມີ White ມີ My Temp ອັນນີ້ຄື Temp Sheet ຫຼື Temp ທີ່ເຮົາສ້າງຂຶ້ນມາເອງ ຂະໜາດທີ່ເຮົາຕ້ອງການ ໂດຍທີ່ແຍກອອກມາຈາກຂະໜາດຂອງ Standard ແລ້ວກໍ White ທີ່ໄອ້ Keynote ມັນມີມາໃຫ້. ເຮົາຈະເລືອກແບບໃດກໍໄດ້ ນີ້ມັນມີແບບຂອງເຮົາ ເຫັນບໍ່? ມີໃຫ້ເລືອກ ຄ້າຍໆ ຖ້າໃຜເຂົ້າມາ Keynote ຄັ້ງແລກ ຈະຄິດວ່າໜ້າຕາມັນຄ້າຍໆ PowerPoint ເນາະ. ກະແມ່ນແຫຼະ ຖ້າເປັນທຽບກັບ Windows ກໍເປັນ PowerPoint ຢູ່ໃນຝັ່ງຂອງ Windows ແຕ່ຖ້າເປັນຝັ່ງ Mac ມັນກໍຊິເປັນ Keynote. ໃຜ ເຊື່ອວ່າທຸກຄົນອາດຈະເຄີຍໃຊ້ໂປຣແກຣມ PowerPoint ໃນການເຮັດລາຍງານ ບົດລາຍງານ ເຮັດບົດຈົບສັ້ນ ທຸກຄົນເລີຍແຫຼະ. ບໍ່ມີໃຜດອກທີ່ຈະຫຼີກລ່ຽງໄດ້ ແທບຈະທຸກຄົນຕ້ອງໄດ້ເຮັດລາຍງານ ເຮັດ present. ແມ່ນໃຜທີ່ຮຽນຢູ່ ຫຼືແມ່ນໃຜທີ່ຮຽນຈົບມາແລ້ວ ຂ້ອຍເຊື່ອວ່າທຸກຄົນຕ້ອງໄດ້ເຮັດ. ຖ້າເຄີຍເຮັດມາແລ້ວ ຖ້າມາໃຊ້ ມັນກະຊິຄ່ອງແຄ້ວຂຶ້ນ ມັນກະຊິງ່າຍ ມັນກະບໍ່ໄດ້ມີຫຍັງຍາກ. ແຕ່ຂ້ອຍມາແນະນຳຊື່ໆ ເພີ່ມເຕີມ ເພື່ອສິ່ງທີ່ເຈົ້າຍັງບໍ່ຮູ້ ແຕ່ວ່າເຄີຍໃຊ້ຢູ່ແລ້ວ ແຕ່ອາດຈະບໍ່ຮູ້ວ່າມັນເຮັດຫຍັງໄດ້ນອກເໜືອຈາກ present ປະມານນີ້. ເຮັດໄດ້ບັກຫຼາຍຢ່າງເລີຍ Keynote ກັບ PowerPoint. ຈິງໆ ບໍ່ໃຊ້ Keynote ກໍໃຊ້ PowerPoint ໃນການເຮັດກໍໄດ້ ອອກແບບພວກນີ້ PowerPoint ກໍເຮັດໄດ້ ພວກຝັ່ງ Windows ແຕ່ວ່າເຮົາໃຊ້ Mac ມັນອາດຈະງ່າຍ ແລະ ເຮົາຖະໜັດໂຕນີ້ ຖ້າໃຜໃຊ້ Mac ຢູ່ແລ້ວ ປະມານນີ້ນະ. Standard ດຽວຂ້ອຍຊິລອງເຂົ້າໄປໃຫ້ເບິ່ງ Standard. ຂ້ອຍຊິເຂົ້າເລີ່ມເລີຍ Standard ເລີ່ມໃໝ່ ຄືຄົນທີ່ຈະເຂົ້າມາ ຖ້າບໍ່ມີ My Temp ຢູ່ແລ້ວ ເຂົ້າມາແລ້ວ ນີ້ຄືເປັນໜ້າຕາ ກະບໍ່ມີຫຍັງ ຄ້າຍໆ PowerPoint ແຕ່ວ່າ UI ມັນຈະງາມ ແລ້ວກະໜ້າສົນໃຈ ແລ້ວກະໜ້າໃຊ້ງານຫັ້ນນະ. ມັນຄິດວ່າໜ້າຈະງ່າຍກວ່າຝັ່ງ Windows ຢູ່ເດ້. ກະບໍ່ແມ່ນວ່າໃຊ້ Mac ແລ້ວມັນຊິດີກວ່າ PowerPoint ຫຼືວ່າຈັ່ງໃດ ກະມັນຂຶ້ນຢູ່ກັບຄົນໃຊ້ວ່າມັກອັນໃດ ບໍ່ມັກອັນໃດ. ບໍ່ແມ່ນວ່າອັນນີ້ດີ PowerPoint ບໍ່ດີ PowerPoint ດີ ອັນນີ້ບໍ່ດີ ບໍ່ແມ່ນຈັ່ງຊັ້ນ. ກະເລືອກເອົາວ່າເຮົາຖະໜັດຝັ່ງໃດ ແຕ່ຂ້ອຍຄິດວ່າຖະໜັດ Keynote ມັນຮູ້ສຶກວ່າມັນອອກແບບງ່າຍ ໃຊ້ງານງ່າຍ. ອັນນີ້ກະສະໄຕດຽວ ຂຶ້ນມາກະເປັນໃຫ້ໃສ່ double click ໄປ ພິມຊື່ ພິມໂຕໜັງສືທົ່ວໄປ ໃສ່ຫົວຂໍ້. ອັນນີ້ເປັນ edit ແຕ່ສ່ວນຫຼາຍເຮົາ ໃຫ້ເຮົາແນະນຳລົບຖິ້ມເລີຍ ເຂົ້າມາລະ ບໍ່ຕ້ອງສົນ delete delete ຖິ້ມຢ່າງດຽວ ປະມານນີ້. ມັນເຂົ້າມາຮອດນີ້ລະ ກະໄປຕໍ່ເລີຍ. ຊິອອກແບບອີ່ຫຍັງໃຫ້ດີລະ? ອອກແບບອີ່ຫຍັງໃຫ້ດີ? ເອົາຕົວຢ່າງໃຫ້ເບິ່ງກ່ອນຊະ. ເບິ່ງ ດຽວຂ້ອຍເອົາຕົວຢ່າງໃຫ້ເບິ່ງກ່ອນວ່າ ຕົວຢ່າງຂ້ອຍອອກແບບຈະເປັນປະມານນີ້. ອັນນີ້ແມ່ນລາຄາໄອ້ຂາວ ອັນນີ້ແມ່ນຮູບສາຍສາກ ອັນນີ້ສາຍສາກຂ້ອຍ ເຫັນບໍ່? ພວກນີ້ກໍອອກແບບເອງ ກໍຕັດເອງ ຄອບເອງ. ອັນນີ້ original ມັນວ່າ ອັນນີ້ຄອບໄປແລ້ວ ຄອບຮູບສ່ວນທີ່ບໍ່ເອົາໄປແລ້ວ ສີທີ່ບໍ່ເອົາ ເອົາແຕ່ໂຕສິນຄ້າທີ່ເຮົາຈະເອົາໄປເຮັດວຽກ. ແລ້ວກະອັນນີ້ແມ່ນລາຄາໄອ້ຂາວ ຈະເປີດຕົວນີ້ ເປີດຕົວໃດໃຫ້ ຄີໂນດນີ້ ມາເປີດຕົວນີ້ມາໃຫ້ເບິ່ງ ນີ້ ຂ້ອຍຊິຍ້າຍໃຫ້ເບິ່ງທຸກຢ່າງເລີຍ ເຫັນບໍ່? ນີ້ຂ້ອຍຍ້າຍ ຂ້ອຍເຮັດເປັນກຸ່ມ ກັບຄືນ ກະອັນກຸ່ມໂລໂກ້ ອັນກຸ່ມອີກ ອອກມາຕ່າງຫາກ. ອັນນີ້ກໍເປັນວົງວົນທຳມະດາ ເຫັນບໍ່? ເປັນວົງວົນທຳມະດາ. ອັນນີ້ກໍເປັນສີ່ຫຼ່ຽມຂອບກົມທຳມະດາ ເອົາມາປະສົມກັນ ມັນກໍອອກມາເປັນຮູບທີ່ມັນດູດີໄປ. ອັນນີ້ກໍຮູບໄອໂຟນໜ່ວຍໜຶ່ງຕ່າງຫາກ ເຫັນບໍ່? ຍ້າຍໄດ້ເບິດເລີຍ. ພວກນີ້ກໍອັນໜຶ່ງຕ່າງຫາກ ແບັກກັບຄືນໃຫ້ມັນຢູ່ສະພາບເດີມ ປະມານນີ້. ອັນນີ້ແມ່ນຕົວຢ່າງທີ່ຂ້ອຍເຮັດທຸກຢ່າງເລີຍ ອັນນີ້ທີ່ຂ້ອຍເຮັດ. ເຮັດຕົວໃດດີວະບາດນີ້? ຂ້ອຍຈະໂຄດອອກໃຫ້ ດຽວເຮັດຊູມ ອັນນີ້ມັນຈະຊູມອອກໃຫ້ 75% ໃຫ້ເຮົາເຫັນມຸມກວ້າງ. ຈະແນະນຳກ່ອນວ່າ ຂະໜາດຂອງຮູບນີ້ນະ ມັນບໍ່ເໝາະສົມກັບເຟສບຸກ ມັນບໍ່ເໝາະສົມກັບສິ່ງທີ່ເຮົາຈະເອົາພວກໂຊຊຽວ ເຮົາ ພວກໂຊຊຽວ ພວກແອັບໂຊຊຽວ ເພາະວ່າມັນຊິບໍ່ຂະໜາດພໍດີ. ຂະໜາດທີ່ຂ້ອຍໃຊ້ຮູບ ຂ້ອຍຈະໃຊ້ຢູ່ 1040 ຄູນ 1040 ເຈົ້າຈະເອົາໄປໂພສລົງລາຍ ມັນກໍພໍດີຂອບໂທລະສັບ ຈັດຕຸລັດ ເປັນຮູບຈັດຕຸລັດເລີຍ ແລ້ວກໍເອົາໄປລົງເຟສບຸກ ມັນກໍຈະເປັນຮູບສີ່ຫຼ່ຽມ. ພໍເຮົາໄປເຮັດຮູບ ເຮົາເອົາລົງສີ່ຮູບພ້ອມກັນ ມັນກໍຈະເປັນຮູບສະແຄວໃຫຍ່ ມີສີ່ຮູບປະມານນີ້. ພໍດີຕົວຢ່າງ ເອົາລອງເຂົ້າເບິ່ງກໍໄດ້ ຢູ່ໃນເຟສບຸກຂ້ອຍຈະມີ ຖ້າຄລິກເຂົ້າຮູບແລ້ວປຸບ ມັນຈະພໍດີເລີຍ. ວິທີປ່ຽນຂະໜາດ ວິທີປ່ຽນຂະໜາດ ເຂົ້າເປີດຂຶ້ນມາແລ້ວກໍມາດັອກຄິວເມັນ ມານີ້ຢູ່ລຸ່ມນີ້ ຂະໜາດ ເຫັນບໍ່? ສະແຕນດາດຈະເປັນ 4:3 ແລ້ວເຮົາຈະມາປ່ຽນເປັນຄັສຕອມໄຊ ຂ້ອຍຈະໃສ່ຢູ່ 1040 ຄູນ 1040 ຂະໜາດຂ້ອຍຈະໃສ່ຢູ່ປະມານນີ້. ນີ້ມັນຢາກໄດ້ຕົວໜັງສື ຕົວຢ່າງຢາກໄດ້ຕົວໜັງສື ວິທີຫຍັງ ວິທີໃຊ້ງານ ຂ້ອຍຊິ ວິທີໃຊ້ງານຄີໂນດເບື້ອງຕົ້ນ ປະມານນີ້. ໄດ້ຂໍ້ຄວາມມາແລ້ວ ເຮົາຈະເຮັດຂອບໃຫ້ຂໍ້ຄວາມ ໃຫ້ຂໍ້ຄວາມໃຫ້ມັນດູດີໜ້ອຍໜຶ່ງ ກະມານີ້ ດຶງລາກ ຍືດ ເຮົາໄປບັງມັນຈະບໍ່ເຫັນ ເຫັນບໍ່? ບລັອກ ເພາະເອົາໄປບລັອກຄັ້ງແລກໄປບັງ ເພາະວ່າເລເຢີພວກນີ້ມັນຈະໄລ່ ອັນໃດທີ່ເຮົາຄລິກກ່ອນມັນຈະຢູ່ທາງລຸ່ມ ອັນໃດທີ່ເຮົາຄລິກຫຼັງມັນຈະຢູ່ທາງເທິງ ປະມານນີ້. ເຈົ້າຕ້ອງໄປແປງມັນ ຖ້າຢາກໃຫ້ຕົວໜັງສືຢູ່ລຸ່ມ ກະວິທີງ່າຍໆ ປຸບ ຕອນນີ້ມັນບັງໜັງສື ຄລິກໃສ່ຕົວໜັງສືກະໄດ້ ແລ້ວ bring to front ຫຼືຄລິກໃສ່ຂອບສີ່ຫຼ່ຽມນີ້ ແລ້ວກະ bring to back ໄດ້ເບິດ. ເຈົ້າຊິເຮັດແບບໃດກະໄດ້ ປະມານນັ້ນ. ຂ້ອຍຈະ bring to back ປັບ ອັນໜຶ່ງ ຕົວໜັງສືກະມາ ຮຽບຮ້ອຍ. ຂໍ້ດີສະດວກຂອງຄີໂນດ ຄືເຈົ້າຈະຈັດຍ້າຍຕົວໜັງສື ມັນຈະເພີເຟັກຂະໜາດເລີຍ. ມັນຈະມີເສັ້ນຜ່າໃຈກາງ ເສັ້ນ X ເສັ້ນ Y ໃຫ້ເຮົາ ມັນຈະເຮັດໃຫ້ເຮົາງ່າຍໃນການອອກແບບ ເພາະວ່າເຮົາຈະຮູ້ວ່າສ່ວນໃດຢູ່ທາງກາງ ສ່ວນໃດຢູ່ທາງຂອບ. ມັນຈະຄືມືໂປທີ່ສຸດເລີຍ. ສີ ເຮົາເອົາຂໍ້ຄວາມມາໃສ່ໃນບລັອກແລ້ວ ປ່ຽນ ປັບສີ ປັບຕົວໜັງສື. ບາດນີ້ຂ້ອຍຈະເຮັດຕົວໜັງສືກ່ອນ. ຕົວໜັງສື ທາສີເບິດ ທາສີ ດັບເບິນຄລິກໃສ່ກະໄດ້ ຫຼືຄລິກໃສ່ບາດໜຶ່ງ ແກ້ໄຂ ແລ້ວທາສີ ກະເລືອກໄປທີ່ຟໍແມັດ ມັນຈະມີເທັກ ເທັກກະຄືສ່ວນຂອງເທັກຂອງຕົວໜັງສື. ຟອນ ຟອນ ເຈົ້າຊິເລືອກເປັນຟອນໃດກະໄດ້. ຂ້ອຍຈະເລືອກເອົາຕົວຢ່າງ ຂ້ອຍຈະລາວປາກເຊ ກະຊິເປັນວິທີໃຊ້ງານຄີໂນດເບື້ອງຕົ້ນ ຈະເປັນຟອນໃດກະໄດ້ ລາວ ສົມມຸດວ່າພວກກ່ຽວກັບລາວ ຂ້ອຍໂຫຼດມາໄວ້ແດ່ໜ້ອຍໜຶ່ງລະ ພາສາລາວ ແລ້ວແຕ່ໃຜຢາກໃຊ້ຟອນຕົວໃດ ປັບແຕ່ງເອົາ ແລ້ວແຕ່ຄວາມມັກຂອງໃຜຂອງມັນ. ຂ້ອຍຈະໃຊ້ລາວປະຕູໄຊເບິ່ງ ລອງເບິ່ງ. ຈະເປັນປະມານນີ້ທີ່ຂ້ອຍນິຍົມໃຊ້. ຂ້ອຍກະບໍ່ຮູ້ວ່າເຂົາເຈົ້າໃຊ້ຟອນໃດລະປັດຈຸບັນນີ້ ແຕ່ວ່າຂ້ອຍມັກໂຕນີ້ ມັນກະດູດີໄປໜ້ອຍໜຶ່ງ. ອ່ານຍາກໜ້ອຍໜຶ່ງຢູ່ ແຕ່ກໍມັກ. ປະມານນີ້ Keynote ເນາະ ປ່ຽນແນວຕົວໜັງສື ຢາກປ່ຽນສີ ກໍດັບເບິນຄລິກໃສ່ອີກ ເລືອກ ກໍມາເທັກຄືເກົ່າ ເລືອກມາສີນີ້ກໍໄດ້ ຫຼື ເລືອກສີນີ້ລະເລີຍ ກໍປະມານນີ້. ຟັງຊັນມັນຄ້າຍໆພວກ Excel ພວກ Word ພວກອີ່ຫຍັງນັ້ນແຫຼະ ພວກຂ້ອຍທົ່ວໄປນັ້ນແຫຼະ. ຖ້າໃຜເຄີຍໃຊ້ຢູ່ໜ້າຈະເຂົ້າໃຈ ໜ້າຈະໃຊ້ງ່າຍຢູ່. ກໍເລືອກເອົາ ມັກແຕ່ງຮູບແບບໃດ ເລືອກເປັນສີຂາວ ຄລິກເບິ່ງ ເປັນສີຂາວແລ້ວ ໂຄສອອກ. ຢາກໃຫ້ຕົວໜັງສືອຽງ ກໍມາເລືອກ. ບາງເທື່ອມັນກໍບໍ່ເປັນຕາມທີ່ເຮົາຕ້ອງການເດີ້ ຟອນ ມັນກ່ຽວກັບຟອນນຳ. ມີຂີດກ້ອງ ໂອເຄ ອຽງມັນບໍ່ອຽງ ເຮົາກໍບໍ່ຕ້ອງໄປສົນ ຕົວເຂັ້ມຕົວບາງ ບາງເທື່ອກໍບໍ່ໄດ້. ອັນນີ້ກໍບໍ່ຕ້ອງໄປກ່ຽວມັນ ໃຊ້ຟັງຊັນປະມານຫຼັກໆປະມານນີ້. ຂະໜາດຕົວໜັງສື ເລືອກເອົາ 72 ປະມານນີ້ 72 ກໍຊິເກີນບລັອກ ເຮົາກໍໄປລາກບລັອກອອກ. ພໍເຮົາ ໂອເຄ ລາກບລັອກອອກ ຕົວໜັງສືບໍ່ເຫັນລະ ໃຊ້ຈິນຕະນາການເອົາ ຕົວໜັງສືບໍ່ເຫັນ. ເອົາຢູ່ໃສຕົວໜັງສື ຄລິກນີ້ ມານີ້ປຸບ ດຶງຂຶ້ນມາ ຕົວໜັງສືກໍຍັງຢູ່ຄືເກົ່າ ປະມານນີ້ ເຫັນບໍ່? ບັດນີ້ຢາກຍ້າຍຊ້າຍຍ້າຍຂວາ ແລ້ວບໍ່ຢາກໃຫ້ມັນໜີຈາກກັນ ຂ້ອຍກໍຄລິກບາດໜຶ່ງ ຄລິກໃສ່ບລັອກ ກົດຊິບ ກົດຄອມມານ ຖ້າເປັນແມັກນີ້ກົດຄອມມານຄ້າງໄວ້ບາດໜຶ່ງ ກຸບ ມືນິ້ວໜຶ່ງໄປກົດຄອມມານ ອີກນິ້ວໜຶ່ງໄປກົດຕົວໜັງສື ແລ້ວຄລິກໃສ່ຕົວໜັງສືບາດໜຶ່ງ ຄລິກຂວາ ແລ້ວກະ ມັນຄລິກຂວາ ແທັບສອງນິ້ວ ແລ້ວກະກຸບ. ພໍກຸບປຸບ ເຈົ້າຊິຍ້າຍໄປໃສກໍແລ້ວແຕ່ເຈົ້າ ເຫັນບໍ່? ໄປນຳກັນເບິດ. ຊິຄລິກໄປຍ້າຍອັນອື່ນກໍແລ້ວແຕ່ ມັນກໍມາຢູ່ດີ. ປະມານນັ້ນ ກໍຍ້າຍໄປເບິດ ແລ້ວຍ້າຍໄປໄວ້ບ່ອນໃດກໍໄດ້. ຂະໜາດເຮົາປັບລົງປຸບ ມັນນ້ອຍກວ່າຕົວໜັງສື ມັນກໍຈະບັງຕົວໜັງສື ມັນຈະບໍ່ຫຍໍ້ອັດຕະໂນມັດ ເຮົາກໍຕ້ອງຂະຫຍາຍໃຫ້ມັນພໍດີພໍງາມ ປະມານນີ້ກໍໄດ້. ວິທີໃຊ້ Keynote ໂອເຄ ວິທີໃຊ້ Keynote ເບື້ອງຕົ້ນ ແລ້ວບາດນີ້ ແບັກກຣາວເດ ຢາກປ່ຽນແບັກກຣາວບໍ່? ຖ້າວ່າແບັກກຣາວພື້ນໆນີ້ ມັນຈະມີໃຫ້ປ່ຽນເລີຍ. ເຮົາຄລິກໃສ່ແບັກກຣາວ ຕອນນີ້ເຮົາຄລິກໃສ່ແບັກກຣາວ ຕອນນີ້ຄລິກໃສ່ບລັອກ ຄລິກໃສ່ແບັກກຣາວປຸບ ເຮົາສາມາດປ່ຽນສີໄດ້ ແບັກກຣາວ ປ່ຽນເປັນສີຫຍັງກໍໄດ້ ປ່ຽນເປັນສີຫຍັງກໍໄດ້ ແລ້ວແຕ່ເຈົ້າຊິປ່ຽນ ເຮັດຈັ່ງໃດໃຫ້ມັນງາມ ແລ້ວແຕ່ເຈົ້າ. ເອົາ ສົມມຸດຕົວຢ່າງ ຊິໃຊ້ເປັນສີຂາວ ຫຼືໃຊ້ເປັນສີເທົາຊະ ໃຊ້ເປັນສີເທົາ ບໍ່ໄດ້ໃຊ້ສີແດງ ສີສົ້ມ ສີສົ້ມ ສີແດງ ສີສົ້ມ ສີສົ້ມ ສີດຳ ສີໃດດີ ສີບົວວະ ມ່ວງອ່ອນໆ ສີຟ້າ ສີເຫຼືອງ ໄດ້ເບິດທຸກສີ ຫຼືວ່າຊິປັບໃຫ້ມັນອ່ອນ ຈືດໆ ກໍໄດ້ ເຂັ້ມໆ ເລືອກເອົາໄດ້ເບິດເລີຍ ຊິເອົາແບບໃດ. ແຕ່ວ່າແນະນຳສີຂາວອາດຈະດູດີ ແລະ ມັນເບິ່ງບໍ່ເບື່ອ ຖ້າເປັນສີຂາວ ເລືອກສີຂາວກໍໄດ້. ເລືອກເປັນສີຂາວເນາະ ຕົວຢ່າງເລືອກເປັນສີຂາວແລ້ວກໍ ຢາກໄດ້ຮູບມາໃສ່ບໍ່ບາດນີ້ ຫຼືວ່າຢາກໄດ້ຫຍັງ? ແລ້ວພວກຊາບ ງ່າຍ ພວກຊາບ ມັນຈະມີ ເຫັນບໍ່ ພວກໄອຄອນອີ່ຫຍັງໃຫ້ເຮົາ ພວກນີ້ນະ ມາກັບພວກນີ້ນະ ເຮົາເອົາປະມານປະຍຸກໃຊ້ເອົາໄດ້ຫຼາຍຢ່າງເລີຍ ຈະມີຫຼາຍໆຢ່າງ ເຫັນບໍ່ ພາດ ຄົນ ເວີກ ພວກນີ້ ໜ້າຈໍຄອມ ໜ້າຈໍ iMac ກໍມີ ເບສິກກໍຊິມີພວກນີ້ ກໍຊິປະມານນີ້. ບາດນີ້ຊິເອົາຮູບມາໃສ່ ຄັນເຮົາບໍ່ມີໄອເດຍ ເຮົາຄິດບໍ່ອອກເລີຍວ່າເຮົາຊິອອກແບບຈັ່ງໃດ ໃຫ້ພະຍາຍາມໄປເສີດ Google ໄປເສີດພວກແບນເນີ ພວກຕົວຢ່າງອອກແບບທີ່ເຂົາອອກແບບມາແລ້ວ ແລ້ວເຮົາມາແກະແບບເຂົາເຈົ້າກໍໄດ້ ແຕ່ເຮົາມາເຮັດເອົາທຸກຂັ້ນຕອນ ຄືຕົວຢ່າງແບບຕົວນີ້ ເຫັນບໍ່? ແບບຕົວນີ້ ເຫັນບໍ່ນີ້? ຢາກໄດ້ແບບນີ້ ແຕ່ວ່າເຮັດຈັ່ງໃດ? ໃຊ້ Photoshop ບໍ່ເປັນ Keynote ຊ່ອຍໄດ້ ແຕ່ວ່າຕ້ອງອົດທົນໜ້ອຍໜຶ່ງ. ມັນກໍບໍ່ໄດ້ເປັນເລື່ອງຍາກນະ ງ່າຍໆ. ເອົາບໍ່? ດຽວຂ້ອຍຊິລອງເຮັດອອກແບບແບບນີ້ເບິ່ງເບາະ. ເອົາແບບນີ້ເລີຍ ຂ້ອຍຊິແກະແບບໃຫ້ເບິ່ງເລີຍ. ຂ້ອຍຊິແກະແບບໃຫ້ເບິ່ງເລີຍເດີ. ເອົາແບບນີ້ເລີຍນີ້. ໂອເຄ ເອົາຈັ່ງຊີ້ເລີຍຊະ. ຮູບເຂົາເຈົ້າເປັນສີຫຍັງ? ສີມ່ວງບໍ? ສີມ່ວງ. ຂ້ອຍຊິດຶງຮູບເຂົາເຈົ້າເຂົ້າມາເລີຍ ດຣາກເຂົ້າມາເລີຍ. ວິທີດຣາກເຂົ້າມາເລີຍ ດຶກ ຢູ່ໃສຮູບ? ໂອເຄ ຢູ່ນີ້. ດຣາກເຂົ້າມາປັບ ຮູບເຂົາເຈົ້າກໍຈະຢູ່ນີ້ 50% ອອກມານອກກໍໄດ້ ອອກມານອກ ໃຫ້ເຮົາເບິ່ງຕົວຢ່າງຂອງສີ ຊູມອອກ. ເຮົາຢາກໄດ້ສີແບບນີ້ ຢາກເຮັດແບບນີ້ ຢາກເຮັດມຸມມານີ້ ມານີ້ຈັ່ງໃດ? ຂ້ອຍຊິເຮັດໃຫ້ເບິ່ງ. ເລືອກຮູບມາເລີຍ ຮູບໜຶ່ງ ຫຼືຊິປ່ຽນເປັນແບັກກຣາວເລີຍ ງ່າຍໆ ແບັກກຣາວເລີຍຊະ. ແບັກກຣາວ ແບັກກຣາວ ປຸບ ຖ້າຢາກດູດສີ ໃຫ້ໃຊ້ຟັງຊັນນີ້ ຖ້າບໍ່ຢາກດູດສີ ແມ່ນເລືອກນີ້ເລີຍ. ຂ້ອຍຈະດູດສີ ຄລິກນີ້ ຟັງຊັນດູດສີ ກໍໄປຈີ້ໃສ່ບ່ອນໃດເຮົາຊິດູດ ຈີ້ໃສ່ ພະຍາຍາມຈີ້ໃສ່ ແລ້ວບ່ອນທີ່ບໍ່ມີລາຍ ໃຫ້ສັງເກດດີໆ ເຫັນບໍ່? ຕົວນີ້ມັນຈະມີລາຍໜ້ອຍໜຶ່ງ ເຫັນບໍ່? ລາຍຕົວໜັງສືພວກນີ້ ເຮົາກໍຈີ້ໃສ່ສີມ່ວງ ບໍ່ໃຫ້ມັນມີລາຍ ບໍ່ໃຫ້ມັນມີລາຍ ມ່ວງ ມ່ວງເຂັ້ມໆ. ບາງເທື່ອແບບເຮົາມາແບບນີ້ ແຕ່ວ່າເຮົາຢາກໄດ້ລັກສະນະໜ້າຕາປະມານນີ້ ບໍ່ແມ່ນວ່າເຮົາ ບາງທີເຮົາຊິເອົາເປະເລີຍ ບາງທີເຮົາກໍປະຍຸກໃຊ້ກໍໄດ້ ໄປຕໍ່ຍອດມັນ ບໍ່ແມ່ນວ່າຊິເອົາຕາມເຂົາເຈົ້າມາເລີຍ. ເຮົາກໍໃຊ້ໄອເດຍເຮົາໄປໃສ່ໜ້ອຍໜຶ່ງ ບໍ່ແມ່ນວ່າມີສີດຳຢູ່ບ່ອນນີ້ ກໍຊິເອົາສີດຳຢູ່ບ່ອນນີ້ ຖ້າມັນຍາກເສຍເວລາ ກໍບໍ່ຕ້ອງໄປເຮັດມັນ. ແຕ່ໂດຍລວມແລ້ວເບິ່ງໃຫ້ມັນດູດີ ແລ້ວກໍເອັກສະພອດໄປເປັນຮູບເລີຍ ແລ້ວກໍໄປລົງໂຄສະນາໄດ້ເລີຍ. ນີ້ເນາະ ສີມ່ວງ ຂ້ອຍຈະຍິງດູດສີມ່ວງກ່ອນ ດູດແຖວໃດ? ສີນີ້ຊະ ບໍ່ເອົາມືດຫຼາຍ. ດູດແຖວນີ້ເດ້ ມາລະ ງ່າຍບໍ່? ບໍ່ຕ້ອງໄປເລືອກເລີຍ. ບາງທີເຮົາໄປຕັ້ງຄ່າ ໄປດຶງ ໄປດຶງ ບາງເທື່ອມັນບໍ່ທໍ່ ເຫັນບໍ່? ບາງເທື່ອເຮົາໄປດຶງໄປປັບ ບາງເທື່ອມັນກໍບໍ່ທໍ່ ບໍ່ແມ່ນ ບໍ່ຖືກອັນນີ້. ເຮົາຊິເຮັດຕົວໃດ ເຮົາຕ້ອງໄປຄລິກໃສ່ບ່ອນນັ້ນ ຣີດູກ່ອນ ສີຮອດໃສລະ ຣີດູ ໂອເຄ. ສົມມຸດວ່າເຮົາຊິໄປປັບ ແມ່ນບໍ່? ມັນບໍ່ຕ້ອງໄປປັບມັນກໍໄດ້ ເຮົາດູດມາແບບໃດກໍເອົາແບບນັ້ນເລີຍ ບໍ່ຕ້ອງໄປປັບອີ່ຫຍັງມັນ. ປັບ ປັບ ຄລິກໃສ່ບາດໜຶ່ງ ເອົາ ສົມມຸດປັບນີ້ ປະມານນີ້ ປັບ ແລ້ວກໍປັບ ກໍຊິເປັນສີດຳ ຄລິກອອກ ເອົາຄ່າທີ່ເຮົາດູດມາໄດ້ເລີຍ. ໄດ້ແລ້ວ ບ່ອນນີ້ຂ້ອຍຈະປ່ຽນໄປ ຂ້ອຍຈະໄປເຮັດແບບນີ້ ສີຂາວ ຂ້ອຍກໍຈະປ່ຽນເປັນສີຂາວ. ຂ້ອຍຂີ້ຄ້ານປ່ຽນໃໝ່ ຫຼືບໍ່ປ່ຽນ ໂອເຄ ເອົາ ອັນບລັອກກ່ອນ ອັນກຣຸບກ່ອນ ໂອເຄ ອັນກຣຸບອອກ ໂອເຄ ອອກປຸບ ລົບຖິ້ມ ດີລີດ ຄລິກບລັອກສີ່ຫຼ່ຽມມາ ມາໃສ່ນີ້ແມ່ນບໍ່? ສີຂາວ ໂອເຄ ເຮົາສີຂາວ ເຮົາກໍບໍ່ຕ້ອງໄປເລືອກຫຍັງຫຼາຍ ເລືອກນີ້ເລີຍ ໄວທ໌ ຂະໜາດປັບເອົາ ນ້ອຍໃຫຍ່ສ່ຳໃດ ປະມານນີ້. ເຮົາຢາກໝູນບາດນີ້ ຢາກໝູນ ຢາກໝູນ ເຮົາກໍມາຄລິກເຂົ້າ ເອົານີ້ ແລ້ວກໍມາປັບໂຣເທດມັນ ໂຣເທດມັນນີ້ໄດ້ເບິດນີ້ ເຫັນບໍ່? ມຸມປະມານເທົ່າໃດ ຫຼືຈື່ມຸມປະມານ 49 ອົງສາ ກະປັບໃສ່ 49 ອົງສາ 50 ອົງສາ ກະໃສ່ 50 ອົງສາ ແລ້ວແຕ່ມັກວ່າຊິໃຫ້ມັນຢູ່ມຸມປະມານໃດ. ເຮົາກະປັບເອົາ ຫຼືຊິເມົາສ໌ຄລິກເທື່ອລະໂຕ ເທື່ອລະໂຕ ມາແທກເອົາກະໄດ້ວ່າຢູ່ມຸມປະມານນີ້ ກະນີ້ເລີຍ 41 ອົງສາ ມຸມທີ່ເຂົາເຈົ້າເຮັດອອກມາ. ຮູບບໍ່ແມ່ນວ່າຂອບມັນນີ້ ບໍ່ຕ້ອງໄປແປກໃຈວ່າມັນຕັດຈັ່ງໃດ ເຮົາອອກແບບມາໃຫ້ມັນເກີນອອກໄປຈາກຂອບນີ້ໄດ້ເລີຍ. ແລ້ວສ່ວນທີ່ເຫຼືອ ສ່ວນທີ່ເຮົາໄປເອັກສະພອດອອກ ມັນຈະເອົາແຕ່ສະເພາະໜ້າຕາທີ່ສີເຂັ້ມໆນີ້ ພວກສີຈາງໆ ມັນຈະອອກຈາກເຟຣມເຮົາໄປເລີຍ ມັນກໍບໍ່ໄປຕິດຢູ່ໃນຮູບເຮົາ. ງ່າຍໆ ບໍ່ຕ້ອງໄປຄິດຫຍັງຫຼາຍ ຂ້າງນອກມັນເຫຼືອໄປກໍບໍ່ເປັນຫຍັງ ກໍປະມານນັ້ນ ກໍຢູ່ນີ້. ໂອເຄ ເອົາຈົ່ງໄວ້ໃສ່ໂລໂກ້ ໂລໂກ້ກໍເລືອກເອົາ ເຈົ້າໃສ່ໂລໂກ້ແບບໃດ ຂ້ອຍກໍຊິໄປເອົາໂລໂກ້ມາໃສ່ ສົມມຸດວ່າປະມານນີ້ ໄດ້ລະ ອອກແບບໂຄງ ໂຕໜັງສື ເມື່ອກີ້ນີ້ຄວາມອຽງຂອງມັນ 41 ອົງສາ ເຮົາຈື່ແລ້ວ ເພາະໂຕໜັງສືເຮົາພິມຢູ່ແລ້ວ ບໍ່ຕ້ອງໄປຄິດຫຍັງຫຼາຍ ມັນຍັງຢູ່ໜ້າອາເຣນຄືເກົ່າຢູ່ ກະມາໃສ່ນີ້ 41 ອົງສາ ໂອເຄ ໄປ ແທັບ ເອັນເຕີ ຫຼື ແທັບກໍໄດ້ ປັບຂຶ້ນມາ ຕົວນີ້ມັນເປັນສີຂາວເນາະ ເຮົາກໍ Bring to front ປັບຂະໜາດພ້ອມ ຂະໜາດອາດຈະນ້ອຍແດ່ ນີ້ນະ ດຶງເຂົ້າມາ ລາກເຂົ້າມາໄດ້ ສີຂາວຄືກັນ ຕົວນີ້ເຮົາຕ້ອງປ່ຽນຕົວໜັງສືເປັນສີດຳ ເຫັນບໍ່? ເຮົາລາກມາໃສ່ນີ້ປຸບ ເຮົາຄລິກຢູ່ຕົວໜັງສືຢູ່ແລ້ວ ເຮົາມາເລືອກເທັກ ເລືອກເທັກປຸບ ເຮົາກໍມາເລືອກສີ ເລືອກສີເປັນສີດຳງ່າຍໆ ກໍບໍ່ຕ້ອງໄປຄິວ ໄປເຂົ້າໄອ້ຟັງຊັນສີຫຼາຍ ກໍມາເລືອກສີສະແຕນດາດທີ່ມັນມີໃຫ້ຢູ່ນີ້ເລີຍ. ວິທີໃຊ້ຄີໂນດ ຕົວໜັງສືນ້ອຍບໍ່ ໃຫຍ່ບໍ່ ເຮົາກໍປັບເອົາ ກະ 24 36 36 ເດ້ເກີນ ວິທີໃຊ້ຄີໂນດເບື້ອງຕົ້ນ ກະປັບລົງມາ 35 34 ໂອເຄ ເອັນເຕີ ບໍ່ໄດ້ 34 ກະ 25 ເອັນເຕີ ເບື້ອງຕົ້ນ 25 ຍັງອັນນັ້ນຢູ່ ກະ 27 ເອັນເຕີ 27 ວິທີໃຊ້ຄີໂນດເບື້ອງຕົ້ນ ໂອເຄ ປະມານນີ້. 27 ເອົາ 30 ຊະ ໄດ້ບໍ່? ລອງເບິ່ງ 30 ເບື້ອງຕົ້ນບໍ່ໄດ້ 30 ເອົາ 29 ເອົາໃຫ້ມັນພໍດີທີ່ສຸດ ເອົາສຸດຂີດມັນທີ່ສຸດເລີຍ 28 ຊະ. ເບື້ອງຕົ້ນກໍຍັງບໍ່ໄດ້ຢູ່ 28 ດຶງອອກໄປ ຄັນມັນບໍ່ໄດ້ນະ ບາງເທື່ອມັນ ນີ້ ເຫັນບໍ່ ດຶງອອກໄປກໍໄດ້ຢູ່ ນີ້ ປັບ ປະມານນີ້. ອັນນີ້ເປັນໂລໂກ້ເນາະ ເຂົາເຈົ້າໃສ່ເນາະ. ອັນນີ້ຕົວໜັງສື ບາດນີ້ເຮົາຢາກໃຫ້ມີຂີດສີດຳໆສອງຂີດນີ້ ບໍ່ໄດ້ຍາກເລີຍ ຂີດດຳໆສອງຂີດນີ້ ຄລິກໃສ່ນີ້ ລາກອອກມາ ຢູ່ຂ້າງກາງ ເຮົາກໍດຶງຕົວໜັງສືມາຢູ່ຂ້າງກາງ ໄປດຶງ ໄປເອົາຂີດ ຄລິກເຂົ້າຊາບນີ້ ກໍມາເອົາຂີດ ຂີດຢູ່ໃສ? ມາແລ້ວ ລາກຂີດມາໃສ່ ຂີດມັນຢູ່ ຄວາມອຽງຂອງມັນ ເຮົາກໍຕ້ອງໄປປັບໃຫ້ມັນຢູ່ 41 ອົງສາ ຄືກັນກັບພວກຂອບ ພວກບລັອກ ພວກຕົວໜັງສື ປັບ ກະດຶງກ່ອນກໍໄດ້ ດຶງກ່ອນ ຢູ່ປະມານໃດກໍ 41 ອົງສາ ໂອເຄ ໄດ້ລະ. ຖ້າມັນເໜັງ ມັນຢູ່ໃນ ຖ້າເຮົາໃຊ້ເມົາສ໌ແລ້ວມັນແປງໄປແປງມາ ແລ້ວມັນບໍ່ໄດ້ຕາມທີ່ເຮົາຕ້ອງການ ກະໃຫ້ໃຊ້ພວກເຄີເຊີ ລູກສອນຊ້າຍຂວາເໜັງ ກົດຢູ່ຄີບອດເອົາກໍໄດ້ ເຫັນບໍ່? ແຕ່ວ່າຖ້າເຮົາໃຊ້ເມົາສ໌ ເຮົາຊິໄດ້ຮູ້ວ່າມັນບາລານຫຼືບໍ່ບາລານ ຫຼືມັນຂະໜານກັນບໍ່ກັບອີກເສັ້ນໜຶ່ງ. ເອົາ ສົມມຸດວ່າເຮົາມີອີກເສັ້ນໜຶ່ງ ເຮົາ copy path ເລີຍ ກະ common V common C ກ່ອນ ແລ້ວກະ common V ກະວາງເລີຍ ອີງມາເສັ້ນໜຶ່ງ ກະດຶງລົງມາລຸ່ມ ດຶງລົງມາລຸ່ມປຸບ ກະດຶງເພີ່ມ ດຶງເພີ່ມ ດຶງໄປເລີຍ ຊິມັນບໍ່ອຽງ ມັນບໍ່ອີ່ຫຍັງກະແລ້ວແຕ່ ໃຫ້ຈື່ວ່າບໍ່ຈຳເປັນຕ້ອງເປະ ຖ້າເຮົາລອກຮຽນແບບເຂົາເຈົ້າຫັ້ນນະ ບໍ່ຕ້ອງເປະກໍໄດ້ ຂໍໃຫ້ມັນຄືລະພໍ. ບາງທີມັນກໍບໍ່ຈຳເປັນຕ້ອງເປະ ເອົາແທ້ເອົາວ່າ ປະມານນີ້ ໄດ້ເສັ້ນສອງເສັ້ນຄືກັນ. ຖ້າວ່າມັນແປງຍາກຫຼາຍກໍດຶງມັນໄປເລີຍ ຍາວໆໄປເລີຍ ຖ້າຢາກໃຫ້ມັນມີຂອບເຕັມ. ເອົາ ເຫັນບໍ່ ມັນປັບຍາກ ມັນຈະບໍ່ຢູ່ ມັນຈະປັບໃຫ້ມັນຂະໜານກັນໂອໂຕ້ ເຫັນບໍ່? ແລ້ວ ຫຍັບລົງມາບາດນີ້ ໂອເຄ ຫຍັບລົງມາ ຢູ່ປະມານນີ້ 41 ອົງສາບໍ່? 41.6 ອົງສາ ເຮົາກໍໄປປັບມັນ ເບິ່ງຂະໜາດມັນ ລົບ 6 ອອກ ກະແທັບໄປ 41 ອົງສາຄືເກົ່າ ເລື່ອນລົງມາລຸ່ມ ໂອເຄ ປະມານນີ້. ໂຕນີ້ ລາກໄປໃຫ້ຍາວ ປັບ ໂຕນີ້ຍັງເປັນ 41.3 ກໍມາລົບໂຕນີ້ອອກ ກໍແທັບໄປ ປຸບ ມັນເຫຼືອອອກໄປ ຢ່າມັນ ມັນເຫຼືອອອກໄປນະ ບໍ່ຕ້ອງໄປສົນໃຈ ຢູ່ປະມານນີ້ເນາະ ປະມານນີ້ກໍໄດ້. ນີ້ ມັນທໍ່ກັນບໍ່? ໂອເຄ ປະມານນີ້ ໄດ້ລະ. ລາກບລັອກ ບລັອກມັນເຂົ້າມາ ໄປ ຂີ້ຄ້ານມາແປງ ລາກໄປຫຼາຍໆເລີຍ. ວິທີໃຊ້ຄີໂນດເບື້ອງຕົ້ນ ເອົາຈັກໂຕໜັງສືນີ້ ປັບອີກກໍໄດ້ ໂຕໜັງສືນີ້ຈັກ 30 ຊະ ຊິໄດ້ບໍ່ວະ? 30 ຍັງໄດ້ຢູ່ ໂອເຄ. ເຮົາກໍຍ້າຍໂຕໜັງສືເບິ່ງ ມັນຢູ່ຂະໜານບໍ່ ດູດີແລ້ວຫວາ ເຂົ້າກັບສິ່ງທີ່ເຮົາອັນນັ້ນບໍ່ ເຂົ້າກັບຮູບທີ່ເຮົາເຮັດບໍ່. ກະນີ້ປະມານນີ້ ພໍໄດ້ປະມານນີ້ແລ້ວກະ ເຮົາຄິດວ່າມັນໜ້າຈະຢູ່ຂ້າງກາງລະ ບໍ່ເປັນຫຍັງ ຄລິກບລັອກ ຄລິກຄອມມອນ ຄລິກເສັ້ນ ກົດຄອມມອນຄ້າງໄວ້ ແລ້ວຄລິກເສັ້ນ ເສັ້ນທີສາມ ຄລິກຕົວໜັງສື ຄລິກຂວາ ແທັບ ແທັບສອງນິ້ວໃສ່ທັດແພັດ ແລ້ວກະກຣຸບ ພໍກຣຸບປຸບ ເຮົາກະຍ້າຍເລີຍ ຊິຫຍັບໄປທາງໃດ ໃຫ້ມັນອອກມາ ໃຫ້ມັນເບິ່ງດູດີ ກະຍ້າຍໄປ ປະມານນີ້. ພໍເຮົາຊິແກ້ໄຂມັນເປັນກຣຸບແລ້ວ ມັນຄລິກບໍ່ເປັນເສັ້ນໃດ ບໍ່ເປັນເສັ້ນໃດເສັ້ນໜຶ່ງ ຄລິກບາດດຽວ ເຈົ້າຄລິກບາດດຽວບໍ່ໄດ້ເດ້ ເຈົ້າຕ້ອງຄລິກອອກບາດໜຶ່ງແລ້ວ ໄປຄລິກໃສ່ເສັ້ນບາດໜຶ່ງ ແລ້ວດັບເບິນຄລິກໃສ່ບລັອກທີ່ ກຸ່ມທີ່ເຮົາດັບເບິນຄລິກໃສ່ ເຫັນບໍ່? ປັບ ດັບເບິນຄລິກປຸບ ແລ້ວເຮົາກໍໄປເລືອກເສັ້ນນັ້ນ ດັບເບິນຄລິກ ເຮົາກໍໄປເລືອກເສັ້ນນັ້ນ ໂດຍທີ່ບໍ່ຕ້ອງອັນກຣຸບ ແກ້ໄຂຊິ້ນສ່ວນ ຫຼືວ່າເລເຢີ ຫຼືວ່າຊິ້ນງານຢູ່ໃນກຸ່ມດຽວກັນ ໂດຍທີ່ບໍ່ຕ້ອງອັນກຣຸບໃຫ້ຍາກ. ກະດັບເບິນຄລິກໃສ່ ແລ້ວກະມາຄລິກໃສ່ເສັ້ນໃດທີ່ເຮົາຕ້ອງການ ແລ້ວກະມາປັບ 41 ອົງສາຢູ່ຄືເກົ່າ ກະໂອເຄ ຄລິກອອກ ປັບ ກະຍັງເປັນກຣຸບຢູ່ຄືເກົ່າ ແມ່ນບໍ່? ຂະໜາດເຮົາແປງແຕ່ເສັ້ນດຽວ ກະຍັງເປັນກຣຸບຢູ່ຄືເກົ່າ ຢູ່ປະມານນີ້ 41 ອົງສາ ຄືບໍ່? ຖ້າຄືລະ ກະປັບນີ້ປະມານນີ້ ໂອເຄ ໂອເຄ ຮຽບຮ້ອຍ. ຢາກໄດ້ເສັ້ນນີ້ ບາດນີ້ ຢ່າງນີ້ແບັກກຣາວສີຂາວ ບາດນີ້ຂ້ອຍບໍ່ຄິດຫຍັງຫຼາຍ. ອັນນີ້ມັນເຮັດໄດ້ຫຼາຍວິທີ ແລ້ວແຕ່ຄົນເຮົາຈະໄປປະຍຸກໃຊ້. ຂ້ອຍຈະ ນີ້ ຈະມາເລືອກບລັອກແບບໃດລະ? ສາມຫຼ່ຽມ ສາມຫຼ່ຽມແບບນີ້ກໍໄດ້ ສາມຫຼ່ຽມແບບນີ້ ໃຫ້ມັນເປັນແບບນີ້ ກະ ອນນີ້ມັນຢູ່ທາງນີ້ ມັນຍັງບໍ່ໝູນມາທາງດຽວ ປາຍແຫຼມໆ ມັນຍັງບໍ່ມາທາງນີ້ ເຮົາກໍໄປ localize ມັນຢູ່ນີ້ ປີ້ນທາງ ວິບເລີຍ ປັບ ປັບກໍໄດ້ ປີ້ນທາງກໍໄດ້ ເຮົາກໍມາ localize ມັນ ນີ້ຢູ່ປະມານນີ້ ເຫັນບໍ່? ກົດຄລິກຄ້າງໄວ້ ແລ້ວກໍເປັນປຸ່ມສຽງ ຄືປັບສຽງເພງນະ ຂຶ້ນລົງໝູນໄດ້ 360 ອົງສາເລີຍ ສະບາຍ. ຫຼືເຮົາຊິປີ້ນທາງ ບໍ່ຢາກມາບັງຄັບພວກນີ້ ກໍປີ້ນພວກນີ້ໄດ້ ເຫັນບໍ່? ແລ້ວເຮົາປັບຂະໜາດກໍໄດ້ ຫຼືເຮົາຄລິກເອົາກໍໄດ້ ເລືອກເອົາກໍຄື ນີ້ຄືໄດ້ເບິດທຸກຢ່າງ. ຂ້ອຍຊິເອົາມາທຽບເລີຍ ຢູ່ແນວນີ້ ປະມານນີ້ ປະມານນີ້ບໍ່? ບໍ່ ມັນກະບໍ່ປານໃດ ຂ້ອຍຈະບໍ່ເອົາ ບໍ່ປານໃດ delete ຖິ້ມ. ຂ້ອຍຈະໄປເລືອກໂຕຫົກຫຼ່ຽມນີ້ ນີ້ ຫົກຫຼ່ຽມໂຕນີ້ ໜຶ່ງ ສອງ ສາມ ສີ່ ຫ້າ ເອົາຫ້າຫຼ່ຽມ ບໍ່ແມ່ນຫົກຫຼ່ຽມ ແລ້ວຈະໝູນໂຕນີ້ເອົາ ເຫັນບໍ່? ບາງທີກໍບໍ່ເປະກໍໄດ້ເດ້ ບາງທີນະ ບໍ່ຈຳເປັນຕ້ອງເປະກໍໄດ້ ໃຫ້ມັນຄ້າຍໆກັນ. ຂ້ອຍກໍຈະຍືດອອກບາດນີ້ນະ ໃຫ້ມັນຍືດ ມັນປັບໄດ້ ເຫັນບໍ່? ປັບໄດ້ເບິດ ເຈົ້າຊິເອົາແບບໃດ? ໂຕນີ້ເຈົ້າກໍເອົາມັນກາຍອອກໄປ ດຶງຕົວຢ່າງອອກມາ ປັບ ລາກລົງມາ ບໍ່ໄດ້ມີຫຍັງຍາກ. ສ່ວນອື່ນບໍ່ຕ້ອງໃຫ້ມັນງາມກໍໄດ້ ຂໍໃຫ້ມຸມມັນ ເຮົາໄດ້ມຸມທີ່ເຮົາຕ້ອງການແລ້ວກໍພໍ ຂ້າງໃນນະ ໃນຂອບເຟມວຽກເຮົານະ ປະມານນີ້ ກໍຊິປະມານນີ້ ໄດ້ບໍ່? ອີກວິທີໜຶ່ງງ່າຍໆ ຢາກໃຫ້ມັນຄືແທ້ວ່າ ລາກມາເລີຍ ໃຫ້ມັນເຕັມ ເຫັນບໍ່? ປັບ ມັນຍັງບໍ່ເຕັມຢູ່ແມ່ນບໍ່? ເຮົາກໍມາເລືອກຮູບເຮົາບາດນີ້ ເຮົາກໍມາດຶງຮູບເຮົາໄປໃຫ້ມັນ ປະມານນີ້. ຂ້ອຍວ່າສ່ຳນີ້ກໍໄດ້ແລ້ວເດ້ ຫຼືສີອັນນີ້ບໍ່ Make Editable ບໍ່? ຖ້າ Make Editable ຖ້າ Make Editable ໄດ້ເປະເລີຍ Make Editable. ຊິມາດຶງນີ້ ເຫັນບໍ່? ຢາກໃຫ້ມັນຄືແທ້ວ່າ ຂ້ອຍຊິເອົາແບບນີ້ລະເລີຍນະ ປັບ ປຸບ ໂອເຄ ຮຽບຮ້ອຍ ໄດ້ລະ. ດັບເບິນຄລິກໃສ່ຮູບຄືນ ຖ້າເຮົາເຮັດແລ້ວແລ້ວ ແລ້ວຄລິກອອກອັນໜຶ່ງ. ສີ ປ່ຽນເປັນສີຫຍັງ? ເຂົາເຈົ້າເປັນສີຫຍັງ? ສີຂາວ. ຂ້ອຍກໍຊິປ່ຽນເປັນສີຂາວ. ຄລິກໃສ່ນີ້ເປັນສີຂາວ ກໍມາເລືອກ Style ເລືອກສີຂາວ ກໍມາເລືອກນີ້ເລີຍ Standard ກໍມາເລືອກນີ້ປຸບ ເປັນສີຂາວ ຄືກັບເຂົາເຈົ້າບໍ່? ຄືກັນເລີຍ. ພໍຄືກັນແລ້ວ ບາດນີ້ບລັອກໃຫຍ່ເຮົາໄດ້ແລ້ວ. ຂອງເຂົາເຈົ້າມີສີດຳນຳແມ່ນບໍ່? ນີ້ມີຂອບສີດຳ ເຮົາກໍມາເລືອກສີດຳ ປັບ ບາດນີ້ສີດຳ ເຮົາຢາກເປັນເລືອກໄອ້ບລັອກສະແຄວນີ້ມາ ແລ້ວເຮົາມາຍືດ ແລ້ວມາໝູນກໍໄດ້ ມາໝູນເຮັດເປັນຂອບແບບນີ້ກໍໄດ້ ແຕ່ວ່າຂ້ອຍຈະບໍ່ເຮັດຈັ່ງຊັ້ນ ຂ້ອຍຈະແບບນີ້ ຂ້ອຍຈະລິບຂຶ້ນເລີຍ. ມັນຢູ່ໃນແນວດຽວກັນແມ່ນບໍ່? ບໍ່ຈຳເປັນ ເຮົາກໍມີແຕ່ງ່າຍໆ ຢາກໄດ້ສີດຳ ຂ້ອຍກໍຄລິກໃສ່ໄອຄອນທີ່ຂ້ອຍເຮັດແລ້ວເມື່ອກີ້ນີ້ ບລັອກທີ່ຂ້ອຍເຮັດແລ້ວ ຮູບທີ່ຂ້ອຍເຮັດແລ້ວເມື່ອກີ້ນີ້ Common C ແລ້ວກໍ Common V ບາດໜຶ່ງ. ມັນຊ້ຳມາແລ້ວ ມັນມີແທັບມາແປັບໆ ບາດໜຶ່ງ ມີຂອບແມ່ນບໍ່? ຂ້ອຍກໍເລື່ອນອອກມາອັນໜຶ່ງ ເລື່ອນອັນໃດອັນໜຶ່ງກໍໄດ້ ອອກມາອັນໜຶ່ງ ແລ້ວຂ້ອຍໄປເລືອກສີດຳເລີຍ. ແປງເປັນສີດຳແລ້ວ ງ່າຍໆ. ພໍແປງເປັນສີດຳແລ້ວ ບາດນີ້ສີດຳມັນຢູ່ຂ້າງໜ້າເດ້. ບາດນີ້ຕອນເຮົາເລືອກ ເຮົາບໍ່ຮູ້ວ່າອັນໃດຢູ່ຂ້າງໜ້າຂ້າງຫຼັງເດ້ ເພາະສີຂາວເບິດ. ຂ້ອຍຈະຍິງມັນໄປຂ້າງຫຼັງຄືນ ຄລິກແທັບ ທັດແພັດ ຕັ້ງຄ່າທັດແພັດ. ຖ້າມັນຂອງໃຜມາກັບແມັກແລ້ວນະ ປົກກະຕິມັນຈະແທັບ ຫຼືວ່າຄລິກສອງນິ້ວ ກົດສອງນິ້ວຈະເປັນຄລິກຂວາ ກໍ Send to Back ປັບ ມັນກໍສະຫຼັບໄປ ເຫັນບໍ່? ມັນຢູ່ພື້ນຫຼັງສີຂາວແລ້ວຕອນນີ້ ເຫັນບໍ່ນີ້? ນີ້ຢູ່ພື້ນຫຼັງສີຂາວແລ້ວ. ເຮົາກໍເອົາຮູບມາຊ້ອນກັນງ່າຍໆ ລາກສີດຳມາຊ້ອນກັນນີ້. ນີ້ວ່າຂໍ້ດີຂອງມັນ ມັນຈະສະດວກ ມັນຈະມີເສັ້ນສີເຫຼືອງຂຶ້ນມາໃຫ້ເຮົາວ່າເປັນຕົງຫຼືບໍ່ ມັນຈະຊື່ກັນຫຼືບໍ່ຊື່ກັນ ພໍດີບໍ່ ງາມບໍ່ ຕົງບໍ່ ຖືກບໍ່ ປະມານນີ້. ມັນຈະເປະນະ ນີ້ ຄືກັນບໍ່? ງ່າຍໆ ຢາກຮູ້ວ່າຄືກັນບໍ່? ຂ້ອຍຊິພຣີວິວ ພຣີວິວເບິ່ງກໍໄດ້ເດ້. ເອີຍ ດຽວໆ ພຣີວິວເບິ່ງ. ຕົວນີ້ຂ້ອຍຈະເຊື່ອງກ່ອນ ເອົານີ້ໄປໄກໆກ່ອນ. ນີ້ເອົາໄວ້ນີ້ກໍໄດ້ ຕົວນີ້ ແລ້ວກະເບິ່ງຮູບນີ້ ຄືບໍ່? ເລີ່ມລະ ເລີ່ມລະ ເລີ່ມມາລະ. ຖ້າຄືແລ້ວກໍໄປຕໍ່. ດຶງອອຣິຈິນອນມັນອອກມາຄືເກົ່າ. ໄດ້ແລ້ວ ຂອບສີດຳ ຂອບໃຫຍ່ຂອບນ້ອຍ ດຶງລາກເອົາ ມັກແບບໃດ ມັກອອກມາພີ້ກໍໄດ້ ມັກພີ້ມາກໍພີ້ກໍໄດ້. ກໍປະມານນີ້ ຄືເຂົາ ຄ້າຍໆເຂົາເນາະ ເຮົາກັອບປີ້ເຂົາ ບໍ່ຕ້ອງຄິດຫຍັງຫຼາຍ ກັອບປີ້ຢ່າງດຽວ. ໄອເດຍບໍ່ຕ້ອງມີດອກ. ຮຽບຮ້ອຍ. ຢາກໄດ້ຮູບຄົນ ຢາກໄດ້ຮູບຄົນ ຢາກໄດ້ຮູບຄົນຫວາ? ບໍ່ຮູບຄົນກໍໄດ້ເນາະ. ເອົາຮູບອີ່ຫຍັງດີລະມາໃສ່? ຮູບຄົນໄປຫາກໍໄດ້. ເອົາ ໄປຫາຮູບຄົນມາໃສ່ ໄປຫາເອົານຳ Google ບໍ່ອຶດ ບໍ່ຍາກ. ເອົາຕົວໜັງສືກ່ອນ ຮູບຄົນໄວ້ທີຫຼັງ. ຢູ່ປະມານໃດ? ມັນຢູ່ປະມານນີ້ບໍ່? ແນວດຽວກັນບໍ່? ໂອເຄ ຢູ່ປະມານນີ້. ເຮົາຄລິກຢູ່ນອກພີ້ກໍໄດ້ ເຮົາຢາກໃຫ້ມັນຄືນະ ຢາກໃຫ້ຂະໜາດມັນທໍ່ນະ ເຫັນບໍ່? ປະມານນີ້ ປັບ ຄືກັນເລີຍ ທໍ່ກັນເລີຍ ເຫັນບໍ່? ຂອບຂ້າງນອກ ເຫັນບໍ່? ເຮົາຍົກ ເຮົາຍ້າຍ original ມັນອອກ ມັນກໍທໍ່ກັນເລີຍ. ແລ້ວໆກໍຕົວໜັງສື ຄລິກເຂົ້າ text ນີ້ ມານີ້ text ປຸບ ມານີ້ປັບ ເລືອກ cover design. ເຮົາຊິໃສ່ຫຍັງ cover design? ເຂົາເຈົ້າກໍແນະແນວເຮົາອອກແບບລະ cover design ກະວິທີໃຊ້ງານ Keynote ເບື້ອງຕົ້ນ ໃສ່ຫຍັງດີລະ? ໃສ່ອີ່ຫຍັງຂອງເຈົ້າກໍແລ້ວແຕ່. ໃສ່ຫຍັງດີ ໃສ່ຫຍັງດີ? Keynote Keynote ແນະແນວ ຊິວ່າຈັ່ງໃດ? ຕົວຢ່າງ ຕົວຢ່າງກໍໄດ້ ຕົວຢ່າງ ຕົວຢ່າງ ຕົວຢ່າງຫຍັງດີລະ? Cover design Keynote design ຊະ ເອົາຄຳດຽວເລີຍນະ ມັນຄິດງ່າຍໆນີ້ ບໍ່ຕ້ອງຄິດຫຍັງຫຼາຍ. Keynote design ໂອເຄ. ຕົວໜັງສືແບບເຂົາຫວາ? ຢາກໄດ້ແບບເຂົາເລີຍ. ຈິງໆບໍ່ເອົາແບບ ເອົາແບບເຂົາຊະ ໃຫ້ມັນໄດ້ໃຈແບບເຂົາເລີຍຊະ. ເຮົາກໍມາເລືອກ ເຮົາຈະເອົາແບບໃດ? ຈະເປັນໂຕຍຶດ ໂຕບາງໆ ຈ່ອຍໆ ແບບນີ້ ຄ້າຍໆກໍໄດ້. ເຮົາເອົາມາປັບຂະໜາດ ຄລິກເຂົ້າ text ນີ້ ປັບເຂົ້ານີ້ ປັບຂະໜາດຂຶ້ນ 36 design ໂອເຄ ເປັນໂຕໃຫຍ່ເບິດ. ເຮົາກໍມາປັບເປັນໂຕໃຫຍ່ເບິດ ລືມໄປວ່າເປັນໂຕໃຫຍ່ເບິດ. ກົດ Keynote design ກໍເປັນໂຕໃຫຍ່ design ໂອເຄ ຕົວໜັງສືໃຫຍ່ໂພດ ປັບລົງ 45 ກໍໄດ້ 45 ພໍດີ 45 ປະມານນີ້ ຍ້າຍໄປຍ້າຍມາໄດ້. ຂໍ້ຄວາມພວກເລັກໆນ້ອຍໆ ພວກນີ້ໃສ່ກໍໄດ້ ບໍ່ໃສ່ກໍໄດ້ ບໍ່ຈຳເປັນຕ້ອງຄື ຈຸດໆໆ ຢາກໄດ້ຄືເຂົາ ງ່າຍໆ ຈຸດໆໆ ຢາກໄດ້ຄືເຂົາ ນ້ອຍສ່ຳໃດ ລາກລົງໄປເລີຍ ເຫັນບໍ່? ຕອນຍ້າຍພວກໄອຄອນພວກນີ້ນະ ພວກໄອ້ຕົວທີ່ເຮົາຈະມາແຕ່ງ ຖ້າຢາກໃຫ້ມັນຢູ່ໃນຊົງເກົ່າ ຊົງເດີມ ຈະຕຸລັດຄືເກົ່າ ສະແຄວຄືເກົ່າ ວິທີຂ້ອຍຈະເລືອກມາປຸບ ກ່ອນຈະລາກ ຂ້ອຍຈະກົດ Shift ຄ້າງໄວ້ ແລ້ວຂ້ອຍຈະລາກລົງ ຊິດຶງໄປໃສກໍໄດ້ ມັນບໍ່ໄປ ເຫັນບໍ່? ມັນບໍ່ປ່ຽນຮູບ ມັນຈະຢູ່ຮູບເກົ່າ ຮູບແບບເກົ່າ ປະມານນີ້ພໍແລ້ວ. ແລ້ວກໍວາງ Shift ແລ້ວກໍມາເລືອກໄອຄອນ ແລ້ວກໍບາງທີມັນນ້ອຍໂພດ ເຮົາກໍເຮັດໃຫ້ມັນໃຫຍ່ ກໍປະມານນີ້. ກົດ Shift ຄ້າງໄວ້ອີກບາດໜຶ່ງ ແລ້ວກໍເອົາເມົາສ໌ໄປຈີ້ໃສ່ ປະມານນີ້ ປັບ. ຢາກໄດ້ຫຼາຍໆອັນ ບໍ່ເປັນຫຍັງ Command C Command V Command C Command V Command C Command V. ແຖວມີຈັກແຖວ? ມີສີ່ແຖວ ມີສີ່ແຖວເນາະ. ເອົາມາສີ່ໂຕແລ້ວ ເຮົາກໍມາເລືອກປັບຂະໜາດ ຈະງ່າຍ ທໍ່ກັນ ມັນຈະບອກເລີຍວ່າທໍ່ຫຼືບໍ່ທໍ່ກັນ ເຫັນບໍ່? ປະມານນີ້ ຫ່າງກັນສ່ຳນີ້ໄດ້ບໍ່? ເອົາ ຍືດອອກມາອີກກໍໄດ້ ເອົາຕົວໃດໜຶ່ງອອກມາເປັນຫຼັກ ແລ້ວກໍຍ້າຍ ປັບ ກໍຍ້າຍຕົວນີ້ອອກມາ ທໍ່ກັນຄືເກົ່າ. ແລ້ວກຸບມັນ ບໍ່ກຸບມັນກໍໄດ້ ບໍ່ກຸບມັນ ຄລິກບາດໜຶ່ງ ຢາກໄດ້ຫຼາຍໆໂຕ ຢາກໄດ້ແຖວນີ້ ແຖວນີ້ ແຖວນີ້ ຂ້ອຍຈະເລືອກໄອຄອນ ເລືອກໄອ້ບລັອກຕົວໜຶ່ງ ເລືອກຮູບຕົວໜຶ່ງ ເລືອກຮູບອີກ Command C Command ເອີຍ ບໍ່ແມ່ນ Command ຄລິກ Command ຄລິກ ແລ້ວຂ້ອຍກໍ Command C Command V ເອົາອອກມາແລ້ວ ລາກລົງມາ ງ່າຍໆ ຊີວິດບໍ່ມີຫຍັງ. ມັນບໍ່ທໍ່ກັນແມ່ນບໍ່? ໂອເຄ ປ່ອຍມັນໄປ ມັນບໍ່ທໍ່ກັນ. Command C ອີກ Command V ມັນຍັງບໍ່ທໍ່ກັນອີກຢູ່ແມ່ນບໍ່? ວິທີແມ່ນກຸບມັນໄວ້ກ່ອນ ດຽວໄປ ກຸບມັນໄວ້. ອັນນີ້ກໍຕ້ອງແມ່ນ ບໍ່ກຸບກໍລົບຖິ້ມ Command ຄລິກ Command ຄລິກ ລົບຖິ້ມ. ແທ້ຈິງຕົວນີ້ກຸບແລ້ວວະ ຍັງບໍ່ໄດ້ກຸບຊ້ຳ. ກຸບມັນກ່ອນ ກຸບປຸບ ຈະເປັນປະມານນີ້ ກຸບນີ້ ເຫັນບໍ່? ນີ້ ຈະຊື່ກັນລະ. Command C ອີກ Command ຄລິກສອງອັນ ແລ້ວກະ Command C ຊີວິດງ່າຍໆ Command C Command V ມາພ້ອມກັນເລີຍ ສອງແຖວເປັນສີ່ແຖວ. ວາງອອກຈາກກັນກ່ອນກໍໄດ້ ແລ້ວເລືອກມາໃສ່ ນີ້ ທໍ່ກັນລະ ນີ້ ທໍ່ກັນລະ. ບາດນີ້ປັບ ໃຫ້ມັນງາມ, ຢາກໃຫ້ມັນເປັນຈະຕຸລັດສະແຄວຈັ່ງຊີ້ນະ, ດຶງຕົວໜຶ່ງໜີໄປໄກໆ, ດຶງຕົວໜຶ່ງໜີໄປໄກໆກໍໄດ້. ໄປ ປັບຂຶ້ນມາໃໝ່, ເລີ່ມປັບຂຶ້ນມາໃໝ່, ກະເບິ່ງປະມານນີ້ບໍ່ ສະແຄວບໍ່? ບໍ່ສະແຄວ ປະມານນີ້ ໂອເຄ ໄດ້. ໂອເຄ ກະວ່າໄດ້ບໍ່? ເຂົາເຈົ້າມາເອົາໄອໂຟນ X ໜ່ວຍ ໃຫ້ເຂົາເຈົ້າແດ່. ເຈົ້າ ຢ່າຖ້າຢູ່ພຸ້ນລະເຈົ້າ. ຫາອັນກຣຸບ ອັນກຣຸບ ເພາະວ່າຢາກປັບອັນກຣຸບອີກ ອັນນີ້ກໍໄດ້. ແລ້ວກະເລືອກນີ້ ເລືອກນີ້ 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 ຍ້າຍມັນອອກມາ. ແລ້ວກະເລືອກນີ້ ເລືອກນີ້ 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 ຍ້າຍມັນອອກມາ. ເລືອກນີ້ ເລືອກນີ້ ເລືອກນີ້ອີກ. ອາດຈະທໍ່ກັນລະຕິບໍ? ກະໜ້າຈະທໍ່ກັນແລ້ວແຫຼະ ເບິ່ງນີ້ ປະມານນີ້ແຫຼະ ຄິດວ່າເດີ. ໂອ້ ຍັງ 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 ຍັງ. ລຸ້ນໃດ? ປີໃດ? ແຕ່ລະປີບໍ່ຄືກັນນະ. ແມ່ນລະ ຕ້ອງເອົາມາເບິ່ງຕົວຈິງ. ປົກກະຕິມັນສ່ຳໃດ? ປະມານ 4000 5000 ນີ້ແຫຼະ. 4000 5000. ແມ່ນ. ຄິດວ່າໜ້າຈະທໍ່ກັນແລ້ວແຫຼະ. ໂອເຄ. ໂອ້ ຍັງ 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 ຍັງບໍ່ທໍ່. ຍັງບໍ່ທໍ່ ຍັງບໍ່ທໍ່. ຄິດວ່າເດ້ ໜ້າຈະໄດ້ລະປະມານນີ້. ໂອເຄ ຮະ ບໍ່ໄດ້ເປັນຫຍັງຫຼາຍ ຄລິກອອກ. ເປັນໂອບໂປ້ ເປັນນີ້ ປົດລັອກນີ້ ປົດລັອກໜ້າຈໍ ທາສີເບິດ ເຮັດເປັນກຸ່ມດຽວກັນ ເພື່ອເຮົາຊິຍ້າຍ ມັນຊິໄດ້ງ່າຍ. ກໍຄລິກນີ້ ຄລິກນີ້ ຄລິກເບິດທຸກຢ່າງເລີຍ. ໃຈເດີ ເຫັນຕໍ່ສົ່ງຫາບ່ອນມາເອົານະ ສົ່ງຫາຢູ່. ຂອບໃຈ ມີຫຍັງ ຂອບໃຈເລີຍ ມີຫຍັງກໍເອົາມາຫາໂລດ. ໂອເຄ ໂອເຄ ເຈົ້າ ຂອບໃຈຫຼາຍ. ໄດ້ ໄດ້ ໂອເຄ. ເລືອກສີ ປ່ຽນສີກ່ອນ ປ່ຽນສີດຳຄືເຂົາເລີຍ ແລ້ວກໍກຸ່ມມັນໄວ້ ກຸ່ມ ຫຍໍ້ຂະໜາດມັນລົງ ປະມານນີ້ ຄືບໍ່? ຄືແລ້ວວະ? ປະມານນີ້ ສີດຳ ເຮົາຕ້ອງປ່ຽນເປັນສີດຳກ່ອນເດີ ບາງທີມັນຍັງບໍ່ເປັນສີດຳເລີຍ ເຫັນບໍ່? ເອົາ ແບັກກັບກ່ອນ ເອົາຕອນມັນເລືອກເບິດທຸກຢ່າງແລ້ວ ເຮົາປ່ຽນເປັນສີດຳກ່ອນ ນີ້ ເຮົາຕ້ອງປ່ຽນມັນເປັນສີດຳກ່ອນ. ໂອ້ ອັນນີ້ເທັກ ຕ້ອງມາສະໄຕ ເຮົາເລືອກສີດຳນີ້ ລົງ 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 ແລ້ວກໍຄລິກຂວາ ແລ້ວກໍກຸ່ມໃສ່ຄືເກົ່າ ແລ້ວກໍໝູຫຍໍ້ຂະໜາດມັນລົງໄປ ປະມານນີ້ ກະເອົາ ໂອເຄ ຄືບໍ່? ເປະບໍ່? ດຶງກໍໄດ້ ແຕ່ວ່າເຮົາດຶງແລ້ວມັນຊິຍືດຈັ່ງຊີ້ ເຫັນບໍ່? ເຮົາຄອມມານ C ຄອມມານ Z ກັບຄືນ ກໍໃຫ້ມັນຈະຕຸລັດ ຢາກໃຫ້ມັນຈະຕຸລັດກໍມີແຕ່ກົດຊິບ ແລ້ວກໍດຶງຊ້າຍດຶງຂວາໄປນະ ປະມານນີ້ ເອົາຊູມອອກຄືເກົ່າ ນັ້ນລະ. ໂຕຮູບໃຫຍ່ນີ້ ສີດຳກັບສີຂາວ ເຮົາກຸ່ມມັນໄວ້ເປັນອັນດຽວກັນເລີຍນະ ຄອມມານ C ຄອມມານຄລິກ ນີ້ເຫັນບໍ່? ເປັນສອງຊ່ອນ ແລ້ວກໍຄລິກຂວາ ແລ້ວກໍກຸ່ມມັນໄວ້ ຍ້າຍໄປໃສກໍສະບາຍບາດນີ້ນະ. ອັນນີ້ກໍຢູ່ປະມານໃດ ປະມານນີ້. ດຽວໂຕນີ້ເຮົາຈົ່ງໄວ້ໃສ່ຂໍ້ຄວາມ ແລ້ວກໍນີ້ ອີ່ຫຍັງເກາະ ນີ້ລະ ໄອ້ຮູບໂຕນີ້ຢາກເຮັດຈັ່ງໃດ ເຮັດຈັ່ງໃດ ເຮັດຈັ່ງໃດ ມີບໍ່ນີ້? ມີຕົວຢ່າງບໍ່ນີ້? ບໍ່ມີເຮົາກໍເຮັດເອົາກໍໄດ້ ບໍ່ມີນະ ບໍ່ໄດ້ຍາກ ມາເລີຍ ເຮັດເອົາກໍໄດ້. ລູກສອນ ລູກສອນຫວາ ເວີກ ລູກສອນ ນີ້ ມາອັນໜຶ່ງ ຍືດມັນເຂົ້າໄປ ປະມານເຮົາກໍໄດ້ ເລືອກມັນເຂົ້າໄປ ປະມານນີ້. Command C Command V ບາດໜຶ່ງ ໝູນມັນບາດນີ້ ເຂົ້າມາ ນີ້ ເຂົ້າມາໝູນມັນ ໝູນ ໝູນ ລົງ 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 ໝູນ ນີ້ ຈັກອົງສາ ປະມານ 90 ເຮົາກໍມາປັດເອົາ 90 ປະມານ 90 ອົງສາ. ເລືອກໃສ່ກັນນີ້ ຕົວລັດບໍ່? ທໍ່ກັນບໍ່? ຂະໜາດມັນເທົ່າໃດ? ເຮົາຈະຮູ້ວ່າຂະໜາດມັນຊິທໍ່ກັນບໍ່? ອັນນີ້ 24 ສູງ 24 ໂອ້ຍ ດຽວໄປປັບມັນ ປະມານນີ້. ທໍ່ກັນບໍ່? ບໍ່ທໍ່ກັນແມ່ນບໍ່? ນີ້ ໜ້າຈະທໍ່ກັນແລ້ວແຫຼະ. ຖ້າມັນບໍ່ທໍ່ ປຶບ ປຶບ Command C Command V ໃໝ່ອີກບາດໜຶ່ງ ໝູນເລີຍ. ອັນນີ້ 54 ເອົາເປັນ 45 ອົງສາ ຕົວນີ້ກໍເປັນ 45 ອົງສາ. ໂອເຄ ພໍເປັນ 45 ອົງສາ ປີ້ນກັນ. ເນາະ 45 ອົງສາ ມັນຕ້ອງຢູ່ປະມານເທົ່າໃດ? 100 ວະ 120 ຄັນຂະໜານກັນຊິມາກໍ 80 90 ລອງ 90 ເບິ່ງດູ. ໂອເຄ ຄັນ 90 ຢູ່ປະມານນີ້ ຄັນ 90 ອັນນີ້ກໍເປັນ 90 ກໍຄືກັນ 180 90 ກັບ 180 ເລີຍ ປະມານນີ້. ບໍ່ຮູ້ວ່າມັນທໍ່ກັນບໍ່ ກໍລາກອອກມາໜ້ອຍໜຶ່ງ ກະເອົາ ຄວາມຍາວມັນ 29 ແມ່ນບໍ່? ບໍ່ແມ່ນ ຄວາມ ໂອ້ ມັນຈະປ່ຽນຂະໜາດມັນ ກະເອົາເຈົ້າ. ກຸບ ຂະໜາດໜ້າຈະທໍ່ກັນລະຕິບໍ່? ຄລິກເບິ່ງ 29 ຂະໜາດ 29 position ກຸບມັນ ແລ້ວມາໝູນມັນບາດນີ້ ນີ້ ທຽບເບິ່ງ ນີ້ ປະມານນີ້ ຄືບໍ່? ຍໍມັນລົງ ປັບ ຄືບໍ່? ໂອ້ ເປະເລີຍ ຄືເລີຍ ພໍຍໍຢູ່ໃນຊົງດຽວນີ້ເລີຍ ຊົງດຽວກັນເລີຍເນາະ. ໄປ ກະເອົາມາໃສ່ໃສລະ? ສີຂາວ ໄວ້ບ່ອນສີຂາວ ຈາກລູກສອນມາ ຢູ່ປະມານນີ້ ປ່ຽນເປັນສີດຳ ເຂົ້າມານີ້ format ໂອ້ຍ ບໍ່ແມ່ນ format ກ່ອນ ມາປ່ຽນກ່ອນ double click ໃສ່ຮູບ ແລ້ວເຂົ້າມາ style ແລ້ວເຂົ້າມາເລືອກສີ double click ໃສ່ຮູບ ບາດໜຶ່ງເລືອກສີ ຄັບ ເອົາມາທຽບເບິ່ງດູ ແມ່ນບໍ່? ໄດ້ບໍ່? ໄດ້ຢູ່ເນາະ. ໂອເຄ ໄດ້ກໍມານີ້ Command C Command V Command C Command V ໂອເຄ ຈັດແຈງມັນໄປ ໄດ້ມາສາມຮູບແລ້ວ ຈັດແຈງມັນໄປ. ໄກບໍ່? ຢູ່ໃກ້ສ່ຳໃດ? ຈັດມັນ ໂອເຄ. ໄດ້ບໍ່? ຄວາມຫ່າງລະຫວ່າງນີ້ກັບນີ້ທໍ່ກັນແລ້ວ, ໂຕນີ້ກັບໂຕນີ້ກັບໂຕນີ້ທໍ່ກັນເບິດ, ແຕ່ວ່າສູງຕ່ຳນີ້ເຮົາປັບເອົາ, ແຕ່ວ່າຄວາມຫ່າງສັງເກດເບິ່ງ ມັນຈະມີຂອບສີເຫຼືອງຂຶ້ນມາເປັນຂີດ ເຫັນບໍ່? ວ່າມັນທໍ່ກັນຫຼືບໍ່ທໍ່ລະ, ມັນເປັນໂຕ H ແມ່ນໄລຍະຫ່າງປະມານນີ້ ທໍ່ກັນ ໄລຍະຫ່າງຂອງຮູບສາມຮູບສີ່ຮູບນີ້, ແຕ່ວ່າຄວາມສູງຄວາມຕ່ຳເຮົາກໍປັບເອົາ ຢາກໃຫ້ມັນຢູ່ລະດັບໃດ ຢາກໃຫ້ມັນເຂົ້າໄປໃກ້ໆກັນກໍປັບເຂົ້າໄປ. ໂຕນີ້ເປັນຕົວຢ່າງເຂົ້າໄປກ່ອນ ຫ່າງເທົ່າໃດ? ຫ່າງເທົ່ານີ້. ໂພ ພໍຕົວນີ້ມາປຸບ ມັນຈະມີຕົວ H ຂຶ້ນມາເນາະ ບໍ່ມີ ເອົາ ດຶງຮູບຕົວນີ້ໜີ. ໂອເຄ ຈະມີບໍ່? ປະມານນີ້. ໃນຢ່າງສີ່ຮູບ ຢາກໃຫ້ມັນທໍ່ກັນ ແລ້ວກໍດຶງຮູບຕົວນີ້ລົງມາ ປາຍຕົວນີ້ໃຫ້ຢູ່ໃນເສັ້ນກາງ ເສັ້ນກາງຕັດຕົວນີ້. ບາງທີມັນອອກແບບງ່າຍ ບາງເທື່ອເຮົາເຮັດມັນກໍງ່າຍ. ຢູ່ເທິງພີ້ເດ້ເນາະ ນີ້ແຖວເທິງພີ້ ນີ້ຮູບມັນຢູ່ເທິງພີ້ ນີ້ ນີ້ ນີ້. ນີ້ ໄລຍະຫ່າງທໍ່ກັນລະ. ຮູ້ສຶກວ່າມັນບໍ່ຢາກອຽງເນາະ ປັບລອງເບິ່ງດູ ມັນບໍ່ຢາກເປັນຄືລູກສອນຍິງອອກມາປານໃດ. 200 ເທົ່າໃດ? ປະມານນີ້ 255 ຊະ. ເອົາ ປັບເປັນ 255 ປັບ ຕົວນີ້ເຮົາກໍມາປັບເປັນ 255 ແຄັບ ປັບເປັນ 255 ໜ້າຈະໂອເຄແລ້ວແຫຼະ. ຍັງເອົາໄວ້ແຈໆໜ້ອຍໜຶ່ງນີ້ ປະມານນີ້. ເມກາມັນ ເມກາກະມາ ເມກາແທັກ ປຸບ ດັບເບິນຄລິກໃສ່ ເມກາ ເອັນເຕີ ເຊວ ເຊວຢາກແຍກເປັນແທັກອີກບລັອກໜຶ່ງກໍໄດ້. ເອົາເມກາກ່ອນ ເມກາຂະໜາດເທົ່າໃດ? ເຂົ້າມາເຊັກນີ້ ເຂົ້າມານີ້ ນີ້ ຕົວໜັງສືບໍ່ຊີຣຽສກໍໃສ່ໄປເລີຍ ບໍ່ ນີ້ 144 ປະມານນີ້ ໃຫຍ່ບໍ່? ປະມານດຽວກັນບໍ່? ເນາະ ປັບລົງມາ ຢາກໃຫ້ມັນທໍ່ກະ 140 ໂອເຄ. ຫຍໍ້ມັນເຂົ້າໄປ 51. 51 ນີ້ກະຄລິກ ຄລິກ ຄລິກ ກຣຸບ ໄປ ຍ້າຍເລີຍ ປະມານນີ້ ໄປ ເຊວ ກະ ຄອມມານ C ຄອມມານ V ປ່ຽນແຄ່ເຊວ ໂອເຄບໍ່? ຕົວນີ້ຂະໜາດກະປັບມັນໜ້ອຍ 140 ອັນນີ້ 140 ຄືກັນ ແຕ່ວ່າໄລຍະຂອງຕົວໜັງສືມັນຕ່າງກັນ ມັນກໍເລີຍຮູ້ສຶກວ່າມັນສັ້ນກວ່າ ກໍປະມານນີ້. ຢາກໃຫ້ມັນໃຫຍ່ກວ່ານີ້ອີກກໍປັບອີກກໍໄດ້ ນີ້ກໍປັບລົງອີກໜ້ອຍໜຶ່ງກໍໄດ້ 140 135 ຊະ 135 ປະມານນີ້ 135 ເຊວນີ້ Limited Time Offer ໂອເຄ Limited Time Offer ໄປຄລິກມາ Limited Time Offer Limited Time Offer ໄລຍະຫ່າງ ບາດນີ້ໄລຍະຫ່າງ ເຮົາໄປເລືອກຟອນກໍໄດ້ ບໍ່ຢາກເລືອກຟອນກໍມີແຕ່ສະເປດເອົາ ລາຍ ອັນນີ້ບໍ່ຕ້ອງໄປກ່ຽວມັນ ອັນນີ້ບໍ່ຕ້ອງໄປຫຍຸ້ງມັນ ປະມານນີ້ກໍໄດ້ ບໍ່ຕ້ອງເອົາຫ່າງຄືເຂົາກໍໄດ້. ຍາວາງອອກ ຍາວາງອອກ ປັບແຕ່ງໜ້ອຍໜຶ່ງໃຫ້ມັນດູດີ. ອັນນີ້ກໍຍາວາງໜ້ອຍໜຶ່ງ ຫຼືເຮັດແບບເຂົາກໍໄດ້ ເຫັນບໍ່? ແຕ່ວ່າຕົວໜັງສືມັນເປັນຕົວຈາງແມ່ນບໍ່? ເປັນຕົວຈາງ. ຄັນໃຜເຮັດຫຼິ້ນໆຢູ່ກັບມັນ ມັນຫາກຊິມີວິທີ ມີໄອເດຍອອກມາດອກ. ເປັນຈັກອັນນີ້? ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ແທັບອອກໄປ ດັບເບິນຄລິກໃສ່ ປັບຂະໜາດລົງ 24 ໂອເຄ ປັບຕົວໜັງສືໃຫ້ມັນເປັນຈາງ ລຽບຮ້ອຍ ປະມານນີ້ 24. ປັບລົງອີກ 20 ໂອເຄ 1 ຂັ້ນ 20 20 ແລ້ວຢາກໃຫ້ມັນເຂັ້ມ ລອງເບິ່ງ ໂອເຄ 20 ແລ້ວໃຫ້ມັນເຂັ້ມ Limited Time Offer ຄືບໍ່ ຄືບໍ່? ເລີ່ມຄືລະ Up to 50% off ມາ up to 50% off ທີ່ຈິງເອົາບລັອກ ແມ່ຂ້ອຍຊິເອົາບລັອກມາ ບລັອກ ເອົາບລັອກມາເຮັດເລີຍ ເຊັກກັບລົບທັບນີ້ກ່ອນ. ຖ້າບລັອກມາຈັ່ງຊີ້ແລ້ວ ຢາກໃຫ້ມັນເປັນພື້ນສີຂາວແບບນີ້ ເຫັນບໍ່? ແລ້ວມັນເບິ່ງຊອດເປັນໂປ່ງໄປ ເຮັດໄດ້ ເຮັດໄດ້. ຂະໜາດຈະຕຸລັດແມ່ນບໍ່? ບລັອກ Common Z ກັບກ່ອນ ຍືດອອກມາ. ຂອງເຂົາເຈົ້າເຮັດມາມັນເປັນຮູບຍືດໆ ເຮົາບໍ່ຢາກໄດ້ຍືດຄືເຂົາເຈົ້າ ເຮົາກໍເຮັດເປັນບລັອກສີ່ຫຼ່ຽມຈັ່ງຊີ້ກໍໄດ້ ເຮັດເປັນສະແຄວກໍໄດ້ ເຮັດເປັນສະແຄວ. ອັນນີ້ຢາກໄດ້ຂອບສີດຳ ຂອບສີດຳກໍຄລິກເຂົ້ານີ້ ມາ Style ເລືອກ Border ເປັນ Line ພໍເປັນ Line ປຸບ ມັນຈະມີຂອບສີດຳຂຶ້ນມາ ແລ້ວກໍ Fill ບາດນີ້ຢາກເອົາສີຟ້າກັບອອກໄປ Fill ໄປເລືອກນີ້ No Fill ເປັນສີຂາວລະ ເຫັນບໍ່? ແຕ່ວ່າມີຂອບເສັ້ນ ໂດຍທີ່ບໍ່ຕ້ອງໄປອອກແບບຫຍັງລະຍາກ ມັນປັບແຕ່ງໄດ້ ມັນປະຍຸກໃຊ້ໄດ້. Fill ລາຍໃຫຍ່ບໍ່? Fill ກະໄດ້ເລືອກບັກຫຼາຍລາຍບໍ່? ເຮົາຈະຕ່າງໄປກໍໄດ້ ຢາກໃຫ້ມັນຕ່າງເຂົາເຈົ້າກໍໄດ້ Fill ນະ ເປັນເສັ້ນແບບໃດ ເຫັນບໍ່? ແລ້ວແຕ່ ໄດ້ເບິດ ເຫັນບໍ່? ຕົວນີ້ກໍຊິເປັນຂອບຕັດໜ້ອຍໜຶ່ງ ມຸມຫຼ່ຽມ ມຸມຕັດ ເລືອກໃໝ່ ຢາກໄດ້ແບບໃດ ເອົາແບບເຂົາເຈົ້າເປະ ກະມາເລືອກຂີດຊື່ ມາເລືອກຂະໜາດ ປັບຂະໜາດເອົາ ພໍບໍ່ ສ່ຳນີ້ ເຂັ້ມ ໜາ ສີ ເລືອກໄດ້ ສີສົ້ມບໍ່ ສີເຫຼືອງບໍ່ ອີ່ຫຍັງກໍວ່າໄປ ສີດຳແບບເຂົາເຈົ້າ ປັບ ຢາກໄດ້ຕົວໜັງສືຢູ່ຂ້າງໃນ ໄປ Add Text ກໍໄດ້ ບໍ່ Add Text ກໍ Double Click ໃສ່ບລັອກນີ້ກໍໄດ້ ເຫັນບໍ່? ເຮົາກໍສາມາດພິມໄດ້ຢູ່ບລັອກ ເອົາລົງ ລົງ ລົງ ມັນມາແຕ່ໃສນີ້? ໂອ້ Double Click ໃສ່ບລັອກໃຫຍ່ສີຂາວ ກະ Back ກັບ ຄລິກອອກແລ້ວກໍ Back ກັບ Back ກັບແລ້ວກໍມາ Undo Redo ໃຫ້ເປັນສີດຳແລ້ວ ຢາກເອົາຂໍ້ຄວາມໃສ່ນີ້ກໍ Double Click ໃສ່ນີ້ກໍ Double Click ເລີຍ ສອງບາດ Up to ຕົວໜັງສືເປັນສີຂາວ ເຮົາກໍມາປ່ຽນຕົວໜັງສືກ່ອນເປັນສີດຳ ພິມ Up to Up to ຢ່າວ່າງໜ້ອຍໜຶ່ງ ສອງບາດກໍໄດ້ ເພື່ອໃຫ້ມັນເຫັນພາບ. ລົງແຖວ 50% 50% off off ກະລົງມາແຖວ ປຸບ ທາສີເບິດ ທາສີເບິດ ເປັນສີດຳແລ້ວ ທາສີເບິດແລ້ວ ປັບຂະໜາດຕົວໜັງສື 24 92 ໃຫຍ່ໂພດ 64 up to 64 up to 50% ເຮົາຈະປັບແຕ່ລະບ່ອນ ແຕ່ລະບ່ອນ ແຕ່ລະແຖວ ແຕ່ລະແຖວກໍໄດ້ 36 ພໍ 36 ປຸບ ເຮົາມາໄລ່ປັບແຕ່ລະແຖວບາດນີ້ ຄລິກອອກມາໜຶ່ງ ປັບແຖວນີ້ ໃຫ້ມັນຢູ່ເທົ່າໃດ? 48 48 ຍັງບໍ່ໃຫຍ່ 64 ຂະໜາດ ປັບ 64 ອັນນີ້ເດ້ 48 64 off off ກໍເປັນ 48 64 ບາດນີ້ມັນເກີນບລັອກ ແມ່ນບໍ່? ມັນເກີນບລັອກ ຈັດໃຫ້ມັນຢູ່ໃນບລັອກ ດີແທ້ ຖ້າເປັນແບບນີ້ໃຫ້ແນະນຳເຮັດເປັນແຍກເທັກ ມັນຈະງ່າຍ ເພາະເຮົາຈະຍູ້ປັບຊ້າຍປັບຂວາໄດ້. ສ່ວນຫຼາຍຂ້ອຍຈະແຍກເທັກ ນີ້ມັນເຮັດໃຫ້ເບິ່ງຊື່ໆນະ. ຂ້ອຍຈະປັບຂະໜາດລົງກ່ອນ 14 14 ປຸບ ຂ້ອຍຈະ add text ຂຶ້ນມາ ປັບ copy ໄປ ບໍ່ຢາກພິມໃໝ່ ຢາກພິມໃໝ່ກໍພິມ ບໍ່ຢາກພິມກໍ copy ແລ້ວກໍແລ້ວ ພາດໃສ່ up to ດຶງມາ up to ໜຶ່ງ 50 ຂ້ອຍລົບຖິ້ມເບິດຊະ ພິມເອົາໃໝ່ກໍໄດ້ up to ຢາກໃຫ້ມັນຂະໜາດໃຫຍ່ກໍປັບເອົາ text ຄລິກໃສ່ແລ້ວກໍສີຂຽວບໍ່ໄດ້ ເອົາ back ກັບ 36 up to 64 ເຫັນບໍ່? ຢາກໃຫ້ມັນເຕັມຄືເຂົາ ແຕ່ວ່າເຮົາເນັ້ນເຕັມຄືເຂົາ ກໍປັບລົງມາບາດໜຶ່ງ up to copy paste common C common V ອັນນີ້ກໍປັບມາເປັນຫຍັງ? 50% ຖືກບໍ່? ອັນນີ້ກໍເປັນ 50% 50% ຂະໜາດເດ ໃຫຍ່ບໍ່? ໃຫຍ່ສ່ຳໃດ? 72 ໄດ້ບໍ່? 96 ໄດ້ບໍ່? ໂອເຄ 96 ຕົວໜັງສືເຂັ້ມ ຕົວໜັງສືເຂັ້ມ ມັນເຂັ້ມຢູ່ແລ້ວບໍ່? ເຂັ້ມ ເຂັ້ມກວ່າເກົ່າ. ຕົວນີ້ copy common C common V ລົງມາລຸມ off ໂອເຄ ງ່າຍບໍ່? ປັບ 64 72 ໂອເຄ. ໂອເຄບໍ່? ເຮົາກໍຍ້າຍໃຫ້ມັນເປັນຕາເບິ່ງ. ຕົວນີ້ມັນ off ໃຫຍ່ໂພດ ເຮົາກໍປັບ ສົມມຸດໃຫ້ມັນ 90 ໂອເຄ off ແລ້ວ 90 50% ໂອເຄ up to ມັນພໍດີງາມລະບໍ່ ມັນອັນນັ້ນລະບໍ່ ມັນຢູ່ໃນຕຳແໜ່ງ ຢູ່ໃນໂພຊິຊັນທີ່ແບບວາງດູດີລະບໍ່ ມັນບໍ່ຢູ່ກາງໆ ເຮົາກໍປັບເອົາ ມັນປັບຍາກ ເຮົາກໍເລື່ອນເຄີເຊີຢູ່ເມົາຂຶ້ນ. ໂຕນີ້ເປັນໂຕຈາງຫວາ ນະ ໂຕຈາງຫວາ ມີດຽມ ເລືອກເປັນໂຕຈາງກໍໄດ້ ນີ້ ອອບ ໄລ ກະນີ້ ອອບ ນີ້ກະເປັນໄລ ໄລ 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 ໂອເຄ. ໂຕໜັງສືໂຕນີ້ມັນອາດຈະໃຫຍ່ໂພດ ກະປັບລົງມາຈາກ 72 72 ນ້ອຍໂພດ ກະປະມານ 85 ຊະ ເອົາ 85 ເອົາ 85 ໃຫ້ມັນຢູ່ທາງກາງ ນີ້ມັນຢູ່ທາງກາງນະ ຢູ່ທາງກາງຂອງບລັອກນີ້ນະ ເສັ້ນໂຕນີ້ນະ ອັນນີ້ກະຢູ່ທາງກາງຂອງບລັອກ ນີ້ກະຢູ່ທາງກາງຂອງບລັອກນີ້ ໂອເຄ ເລື່ອນລົງມາໜ້ອຍໜຶ່ງ ໂອເຄ ງາມບໍ່? ຄືບໍ່? ເລີ່ມຄືລະ ໄດ້ຂີດນີ້ນະ ລາກມາຂີດນີ້ ປີ້ນຊ້າຍປີ້ນຂວາ ໂຕໃດປີ້ນຊ້າຍປີ້ນຂວາ Document Format ຄລິກໃສ່ແລ້ວ ນີ້ນະ ຢູ່ເທົ່າໃດ ປັບເອົາ ເອົາມາທຽບເບິ່ງວ່າມັນຢູ່ຂະໜາດປະມານເທົ່າໃດ ໜ້າຈະ 106 ເຫັນບໍ່ ເອົາມາທຽບໃສ່ຈັ່ງຊີ້ບໍ່ໄດ້ ເຮົາກໍ 100 ຊະ ໄດ້ບໍ່? ໂອເຄ 100 ບໍ່ໄດ້ 102 106 108 ຊະ ບາດນີ້ 108 108 ກໍຍັງບໍ່ໄດ້ 110 ເອົາ ໃກ້ຄຽງ 110. ໂອ້ ດີແທ້ມັນເອົາທຽບກັບຮູບທີ່ເຮົາຈະດີໄຊນີ້ເດີ. ເຮົາກໍມາເບິ່ງໂຕນີ້ມັນຢູ່ເທົ່າໃດ ອຽງເທົ່າໃດນີ້ ໂອ້ 86 ໂອ້ ມັນບໍ່ບອກເນາະ ອຽງເທົ່າໃດ. ເຮົາກໍມາປັບໃຫ້ມັນເຂົ້າກັບອັນອຸປະກອນເຮົາຊະ ຮູບເຮົາຊະ ຮູບຈິງທີ່ເຮົາຈະມາ ຮູບແທ້ທີ່ເຮົາຈະມາ ທີ່ເຮົາຈະອອກແບບຢູ່ ທີ່ເຮົາກຳລັງອອກແບບຢູ່. ຮູ້ສຶກວ່າຢູ່ນີ້ມັນຊິແນບກັບຂອບກ່ອນ ຢູ່ນີ້ຊິຫ່າງໜ້ອຍໜຶ່ງ ເຮົາກໍມາປັບເອົາ ນີ້ເດ້ ກະເອົາ ເບິ່ງຊູມໆ ຢາກເຫັນຄັກກະຊູມ Fit to Square ກໍຄືເຕັມຈໍນີ້ປະມານນີ້ ຫຼືຊິຊູມປະມານນີ້ 200 ນີ້. ຖ້າເປັນໃຜໃຊ້ Mac ບໍ່ຕ້ອງຊູມຍາກ ສອງນິ້ວນະ ສອງນິ້ວ ແລ້ວກໍອອກ ແລ້ວກໍຊູມ ແລ້ວກໍຊູມ ແຕ່ສອງນິ້ວຢູ່ທັດແພດ ຍາກອອກຍາກເຂົ້າເລີຍ ງ່າຍໆ Mac ມັນງ່າຍຢູ່ແລ້ວ ປະມານນີ້ ປະມານນີ້ ຫຼື Double Tap Double Tap ໃສ່ທັດແພດ ມັນກໍຊູມໃຫ້ເຈົ້າແຫຼະ ປະມານນັ້ນ. ຂະໜາດໃຫຍ່ນ້ອຍສ່ຳໃດ ຄລິກໃສ່ຫັ້ນ ແລ້ວກໍໄປປັບສະໄຕມັນ ປັບຂະໜາດຂຶ້ນໜາໜ້ອຍໜຶ່ງ ປະມານນີ້. ຄວາມຍາວ ກົດ Shift ຄ້າງໄວ້ ດຶງ ບໍ່ຢາກ Shift ກໍປະມານນີ້ ລາກ ຢູ່ເກີນຕົວ S ນະ ລາກລົງມາຕົວ S ຢູ່ສົ້ນຕົວ S ແລ້ວກໍອີກເສັ້ນໜຶ່ງ Common C Common V ນະ ຢູ່ແຖວໃດ? ຢູ່ແຖວບລັອກນະ ຢູ່ແຖວໂຊນບລັອກ ກັນກະເອົາປະມານນີ້ ຄວາມຫ່າງເດ ນະ ປະມານນີ້ ປະມານນີ້ບໍ່? ໂອເຄ ອາດຈະບໍ່ເປະ 100% ແຕ່ວ່າຖ້າເບິ່ງຕອນ export ອອກໄປເປັນຮູບມັນຊິດູດີບໍ່? ອັນນີ້ເປັນຕົວຢ່າງຊື່ໆເດີ ອັນນີ້ນະ ໃຫ້ ຈະເປັນແນວໃຫ້ພວກເຈົ້າໄປເຮັດ ແລ້ວກະຕົວໜັງສືຢູ່ຂອບ ຂອບມັນຈະສີດຳໆ ດຳໆບ່ອນນີ້ ໂອເຄ ໄດ້ ຂ້ອຍຈັດໃຫ້ເປັນຮູບປະມານມົນໆເນາະ ເອົາມາໃສ່ນີ້ ລາກປະມານນີ້ ລາກປະມານນີ້ ຢູ່ທາງລຸ່ມ Send to back ເລືອກເປັນສີດຳ ປັບ ຈະເປັນດຳໆ ຈາງໆ ຊາໆ ເນາະ ຖືບໍ່? ຈະເປັນດຳໆ ຈາງໆ ຊາໆ ທາງເທິງຊິອອກມາຫຼາຍໆ ແຖວນີ້ ການີ້ປະມານນີ້ເນາະ ປະມານນີ້ ໂອເຄ. ຢູ່ຂ້າງຫຼັງເຮົາກໍໄປຫາຮູບນາງແບບ ຫຼື ອີ່ຫຍັງມາໃສ່ ປະມານນີ້ ແລ້ວລະ ຢາກໃຫ້ມັນເປັນຈາງໆ ຈັ່ງຊີ້ແມ່ນບໍ່? ບໍ່ງ່າຍໆ ບໍ່ຍາກ ກໍຄລິກມານີ້ເລີຍ ແລ້ວກໍມາເລືອກ Shadow ເປັນ Drop ບໍ່? ເປັນ Drop ເບິ່ງດູ ເບີ ປະມານນີ້ ເຂັ້ມ ຄວາມເຂັ້ມ ຄວາມເຂັ້ມ Offset Drop ບໍ່ໄດ້ກໍເລືອກອັນອື່ນ ເລືອກຫຍັງທີ່ມັນ ເຮົາກໍໄປປັບຂະໜາດອັນນີ້ຂອງອັນນີ້ລົງກ່ອນ ຄວາມເຂັ້ມຂອງຮູບ ສີດຳເຊັກລະ ແຕ່ວ່າຢາກໃຫ້ຮູບມັນເປັນຈາງໆ ຂອບ ບໍ່ຢາກໃຫ້ຂອບມັນຄົມ ດຽວຫາວິທີເຮັດໃຫ້ ບໍ່ຢາກໃຫ້ຂອບມັນຄົມ ລາຍແບບໃດ ລາຍນ້ອຍ ລາຍໃຫຍ່ ແລ້ວແຕ່ຈະແຕ່ງ ຢູ່ທີ່ເຮົາ ເອົາລາຍບໍ່ໃສ່ກໍໄດ້ ຂອບເລີຍ Contract Shadow Contract Shadow ລາກເບິ່ງວ່າມັນຊິມີຫຍັງຕ່າງ ມີຫຍັງເກີດຂຶ້ນບໍ່. Contract Shadow ຄືເງົາທາງລຸ່ມ ເຮົາກໍ Drop ເງົາທາງລຸ່ມ Drop Curve ເອົາ No Drop No Shadow ຂອບ ນີ້ ປະມານນີ້ເນາະ. ຖ້າມັນເຮັດງ່າຍຈັ່ງຊັ້ນກໍປະມານນີ້ ເລືອກອັນນີ້ໃຫ້ມັນຈາງໆລົງ ໃຫ້ມັນກົມກືນ ມັນບໍ່ໄດ້ໝູນ. ບາດນີ້ນະ ເລືອກ Style ໂອ້ ມັນບໍ່ມາແຈນີ້ແມ່ນບໍ່? ປັບກໍໄດ້ ປັບກໍໄດ້ ໄປປັບ Z ກັບຄືນກ່ອນ. ໂອເຄ ຢູ່ບ່ອນເກົ່າ ມາ Style ຄືເກົ່າ. ເລືອກໄດ້ບໍ່ແມ່ນບໍ່? ສີມັນບໍ່ຄ່ອຍເຂັ້ມປານໃດເນາະ ສີມັນເນາະ. ປະມານນີ້ກໍໄດ້. ບາງເທື່ອມັນປັບຍາກຫຼາຍ ກໍບໍ່ຕ້ອງໄປສົນໃຈມັນ. ປະມານນີ້ ໃຫ້ມັນເປັນເບີໆ ໃຫ້ມັນເປັນເບີໆ. Curve Drop Drop down ປະມານນີ້ກໍໄດ້ມະ ໄດ້ຢູ່ດອກ. ເຂົາເຈົ້າ drop ຂ້າງໆ ເຮົາກໍ drop down ເອົາຊະ ຄັນປັບບໍ່ໄດ້ນະ. ເບີ ໂອເຄ ປະມານນີ້ ໄດ້ລະ ໂອເຄ ຮຽບຮ້ອຍ. ພໍໄດ້ລະປຸບກະໄປຫາຮູບນາງແບບມາໃສ່ບາດນີ້ນະ ງ່າຍໆ. ຂ້ອຍຊິລົບຖິ້ມເອົາເລີຍເດີ. ໂລໂກ້ ບາດນີ້ໂລໂກ້ ສາຍແບັດກ່ອນ ແບັດຊິເບິດລະ. ແບັດຊິເບິດລະ ແບັດຊິເບິດລະ. ໄອຄອນຢູ່ລຸ່ມ ອັນນີ້ໄອຄອນກັບເວັບ. ມາ ລຸ່ມສຸດ www.keynote.com ຕົວຢ່າງເນາະ ອັນນີ້ຂ້ອຍເຮັດຕົວຢ່າງໃຫ້. ສີຂາວແມ່ນບໍ່? ສີຂາວ ກໍມາເລືອກເຊັກນີ້ ປ່ຽນເປັນສີຂາວ ປັບ. ຖ້າຈະເປັນໂຕບາງໆ ກໍມາເລືອກໂບດເປັນໄລ ຈະຂະໜາດນ້ອຍລົງ ປັບຂະໜາດຈາກ24 ປະມານນີ້. ໄອຄອນ ດຽວພາໄປເອົາໄອຄອນ ບໍ່ຍາກ ໄອຄອນນະ ໂລໂກ້ອັນນີ້ນະ. ວິທີໄປຫາຮູບອັນນີ້ ເຮົາຊິໄປຫາໂລໂກ້ ເຮົາກໍຕ້ອງໄປເອົາໂລໂກ້ Keynote ເສີດ ວິທີເສີດຫາຮູບ Google ຮຽບຮ້ອຍ Keynote ພິກພູ Keynote ພິກອີ່ຫຍັງກໍໄດ້ Keynote ປຸບ ແລ້ວກໍເລືອກນີ້ກໍໄດ້ນະ ຮູບ ຂ້ອຍຢາກເອົາໄອຄອນ ຄລິກປັບ ທີ່ຈິງຂ້ອຍມີແລ້ວໄອຄອນນະ ເຫັນບໍ່? ຖ້າເປັນແບັກກຣາວຈັ່ງຊີ້ນະ ມັນຈະເປັນ ເຮົາສາມາດນຳໄປໃຊ້ງານໄດ້ເລີຍ ຫຼືຊິເອົາແບບນີ້ກໍໄດ້ ຫຼືຊິເອົາແບບນີ້ກໍໄດ້ ແບບນີ້ກໍໄດ້. ຂ້ອຍຈະເອົາຮູບນີ້ຊະ ຂ້ອຍຈະເອົາຮູບນີ້ເດີ ແລ້ວຂ້ອຍຊິຕັດສີຂາວ ເອົາ ເຊບມານີ້ນະ ເອົາຮູບທີ່ມັນຍາກໜ້ອຍໜຶ່ງ ເຊບໄວ້ໃສ? ເດສທັອບບໍ່? ໄຟລ໌ເອກະສານເຮົາ ຂ້ອຍຈະເຊບໄວ້ເດສທັອບເລີຍ ຫຍັບລົງ ໂຄສອອກ ຢູ່ໃສລະ? ມາໃສລະ? ອັນນີ້ມັນຂ້ອຍໂຫຼດມາແລ້ວ ອັນນີ້ຂອງຂ້ອຍ ອັນນີ້ຂ້ອຍໂຫຼດມາໃຊ້ແລ້ວ ມັນບໍ່ມີແບັກກຣາວ ແຕ່ວ່າໂຕນີ້ຈະມີແບັກກຣາວ. ພໍມີແບັກກຣາວຈັ່ງຊີ້ ພໍເຈົ້າຊິເອົາໄປໃຊ້ງານໄອຄອນແບບນີ້ນະ ມັນວິທີຈະເອົາ ຕັດເອົາແຕ່ໄອຄອນ ໂດຍທີ່ບໍ່ຕ້ອງໃຊ້ໂປຣແກຣມເສີມ ບໍ່ຕ້ອງໃຊ້ Photoshop ໃຊ້ນີ້ເລີຍ ນີ້ສອນເລີຍເດີ ນີ້ເລີຍ Mockup Mockup ຂອງ Mac ປັບ ໃຫ້ມາເລືອກຄອບສ່ວນມັນນ້ອຍລົງທີ່ເຮົາຈະເອົາ ມັນຈະງ່າຍເຮົາ ປະມານນີ້ ປຸບ ເລືອກໄອຄອນຕົວນີ້ ແລ້ວກໍເລືອກນີ້ ເຫັນບໍ່ນີ້? ເອົາມື ແທັກແພັດ ຫຼືວ່າເມົາສ໌ກໍໄດ້ ກົດຄ້າງໄວ້ ກົດຄ້າງໄວ້ໃສ່ສ່ວນທີ່ເຮົາຈະບໍ່ເອົາ ຄລິກບາດໜຶ່ງ ຄ້າງປຸບ ອີກມືອີກບາດໜຶ່ງ ລາກນະ ລາກ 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 ທາສີ ເລືອກໄປມຸມເອົາສ່ວນທີ່ເຮົາຈະບໍ່ເອົາ ເລືອກໄປໃສກໍໄດ້ ເລືອກໃໝ່ກໍໄດ້ ເຫັນບໍ່ນີ້? ປັບ ບໍ່ໄດ້ມີຫຍັງ ເຫັນບໍ່? ສ່ວນນີ້ແມ່ນສ່ວນທີ່ເຮົາຈະບໍ່ເອົາ ກົດ delete ຖິ້ມເລີຍ. ປັບ ຫາຍໄປແລ້ວ ງ່າຍບໍ່? ບາດນີ້ມັນຈະມີສ່ວນມາເຫຼືອມາໜ້ອຍໜຶ່ງບໍ່ ເປັນຈັ່ງຊີ້ນະ ເຮົາກໍຊູມ ຊູມ ຊູມ ຢາກໄດ້ອີກ ຢາກເອົາອອກອີກ ເອົາອີກໜ້ອຍໜຶ່ງກໍໄດ້ ສີຂາວ ສົມມຸດວ່າ ກໍຄລິກໃສ່ ປັບ ເອົາເມົາສ໌ຄລິກໃສ່ ແລ້ວກໍ ທີ່ຈິງສ່ຳນີ້ໄດ້ລະ ບໍ່ຈຳເປັນ ສ່ຳນີ້ກໍພໍແລ້ວ ອາດຈະບໍ່ນຽນຫຼາຍ ແຕ່ວ່າເຮົາໄອຄອນໃຫ້ຂຶ້ນວ່າ ເຮົາຈະເອົາໄປໃຊ້ວຽກຫຍັງ. ຖ້າວຽກທີ່ເຮົາເອົາໄປໃຊ້ ແລ້ວເຮົາໄດ້ຊູມ ເອົາຊູມແບບນີ້ ຊູມຈົນມັນເຫັນຮອຍແຕກຮອຍຫຍັງແບບນີ້ ເຮົາກໍຕ້ອງໄດ້ເກັບລາຍລະອຽດທີ່ມັນນຽນທີ່ສຸດ. ຖ້າເຮົາເອົາໄປເຮັດວຽກທີ່ແບບໃສ່ໂລໂກ້ ແປະມຸມ ແປະຫັ້ນແປະນີ້ ບາງທີເຮົາບໍ່ໄດ້ໄປຊູມເບິ່ງຄວາມລະອຽດມັນປານນັ້ນກໍໄດ້ ກະບໍ່ໄດ້ມີຫຍັງ. Mockup ຄືເກົ່າ ວິທີງ່າຍໆ ຄລິກ Mockup ບາດໜຶ່ງ ປັບ ກັບໄປໄຟລ໌ ແລ້ວໄປເຊບ ເຊບໄປແລ້ວປຸບ ຮູບມັນກໍຊິມາຣີເພລສຕົວນີ້ ຈາກທີ່ມີແບັກກຣາວສີຂາວ ເຫັນບໍ່ ຫາຍໄປແລ້ວແບັກກຣາວສີຂາວ. ຂ້ອຍກໍຊິເອົາໄປໃສ່ນີ້ ຂ້ອຍກໍດຶງໄປເລີຍ ດາກໄປເລີຍ ດາກໄປເລີຍ ມາໜ້ອຍໜຶ່ງປຸບ ຂ້ອຍຈະເອົາໄອຄອນຕົວນີ້ມາ ປັບ ນີ້ ເຫັນບໍ່? ຫຍໍ້ຂະໜາດລົງ ໄອຄອນ ຫຍໍ້ຂະໜາດລົງ ໄອຄອນ ເພາະວ່າຕົວນີ້ມັນເປັນໂລໂກ້ນີ້ ເຫັນບໍ່? ບໍ່ຕ້ອງໄປຄິດຫຍັງຫຼາຍໄດ້ລະ. ດູດີບໍ່? ແຕ່ວ່າຂ້ອຍວ່າມັນບໍ່ຄ່ອຍດູດີປານໃດອັນນີ້. ຂ້ອຍມັກໄອຄອນຕົວນີ້ດູດີກວ່າ. ຂ້ອຍຊິດຶງໄອຄອນຕົວນີ້ເຂົ້າມາໃຊ້ງານນຳ. ເຫັນບໍ່? ຮູບຕົວນີ້ມັນເອົາມາຈາກນີ້ ເອົາມາຈາກນີ້ ນີ້ຮູບຕົວນີ້ລະ ເຫັນບໍ່? ບໍ່ມີແບັກກຣາວ ຂ້ອຍຈະເຊບໄປ ແລ້ວຂ້ອຍດຶງໄປໃຊ້ງານເລີຍ ປະມານນັ້ນ. ຮຽບຮ້ອຍ ຮູບຂ້ອຍຈະເອົາຕົວນີ້ເລີຍເດີ ຂ້ອຍຈະບໍ່ເອົາຮູບພຣີເຊັນເຕີ ບໍ່ເອົາຮູບຫຍັງມາໃສ່ ຂ້ອຍຈະເອົາຮູບຄີໂນດຕົວນີ້ລະມາໃສ່ເລີຍ ປະມານນີ້ ເອົາ ເພາະວ່າເຮົາ ຫົວຂໍ້ເຮົາມັນຄີໂນດດີໄຊເດ້ ກໍເລີຍໃຫ້ມັນຊື່ເຖິງຕົວນີ້ຊະ ເອົາຄີໂນດນີ້ຊະ. ຕົວຢ່າງຮູບມັນເປັນຈັ່ງໃດ? ຕົວຢ່າງຮູບເຂົາມີຫຍັງແດ່ເພີ່ມເຕີມ? ຢູ່ໃສລະ? ນີ້ ນີ້ ປະມານນີ້ເນາະ ນີ້ ຕ່າງກັນແຄ່ ມັນກໍຊິເປັນມິຕິຂຶ້ນ ຖ້າມີສີດຳມາຢູ່ນີ້ ເຫັນບໍ່? ມັນກໍຊິເປັນມິຕິຂຶ້ນ ຢູ່ປະມານນີ້ ມັນກໍຊິມີມິຕິຂຶ້ນໜ້ອຍໜຶ່ງ ຫຼືບໍ່ຢາກໄດ້ກໍບໍ່ຕ້ອງເອົາ ກໍລົບອອກ ປະມານນີ້ກໍໄດ້ລະ ຈຳເປັນຕ້ອງເອົາໃສ່ກໍໄດ້. ງ່າຍບໍ່? ບາດນີ້ຂ້ອຍຊິໄປເອົາໄອຄອນເຟສບຸກ ບາດນີ້ ບາງທີບໍ່ເອົາຕາມເຂົາເຈົ້າກໍໄດ້ ໄອຄອນເຟສບຸກ ຂ້ອຍຈະໄປຕັດເອົາວິທີເອົາງ່າຍໆ ບໍ່ອຶດ ໄອຄອນເຟສບຸກ ວັອດແອັບ ອິນສະຕາແກຣມ ອີ່ຫຍັງພວກນີ້ ຢູ່ກູເກີນຊ່ອຍທ່ານໄດ້. ວິທີເສີດງ່າຍໆ ໄອ ໄອຄອນໂຊຊຽວ ແນະນຳໃຫ້ເສີດຄຳວ່າ PNG ທາງຫຼັງ ຫຼືວ່າເວັກເຕີທາງຫຼັງ ເພາະວ່າມັນຈະໄດ້ຮູບກ່ຽວກັບພວກດີໄຊ ຈະເປັນຮູບທີ່ມັນບໍ່ຄ່ອຍມີແບັກກຣາວທາງຫຼັງອີ່ຫຍັງກໍແລ້ວແຕ່. ແຕ່ວ່າເມື່ອໃດທີ່ເຮົາໃຊ້ງານພວກພຣີວິວເປັນ ເຮົາຕັດເຮົາຄຣອບເປັນ ກໍບໍ່ຊີຣຽສ ເລືອກໄປເລີຍ ອີ່ຫຍັງກໍໄດ້ ເຕັມ ບໍ່ມີຫຍັງ. ຮູບໃດກໍໄດ້ ເລືອກເອົາ ໃຫ້ສັງເກດເອົາ. ຂ້ອຍກໍເຊບ ງ່າຍໆ ຄລິກເຂົ້າໄປແລ້ວກໍເຊບ ຫຼືຊິເຊບຢູ່ນີ້ເລີຍກໍໄດ້. ເມື່ອກີ້ນີ້ ຄລິກຂວາໃສ່ນີ້ ເຊບ ເຊບໄວ້ໃສ ເດັສທັອບອີກ ຂ້ອຍກໍເຊບໄວ້ເດັສທັອບ ປັບ ກັບໄປຫາ ມັນຂຶ້ນມາເລີຍຂອງຂ້ອຍກໍ ຂ້ອຍຢາກໄດ້ຮູບ ຢາກໄດ້ໄອຄອນຫຍັງແດ່ ເມື່ອກີ້ມັນມີໄອຄອນຫຍັງແດ່ ເຫັນບໍ່ ໄອຄອນມັນມີຫຍັງແດ່ ມີໄອຄອນຫຍັງແດ່ ມີໄອຄອນ ໄອຄອນຫຍັງແດ່ ໄອຄອນຫຍັງແດ່ ຮູບນີ້ ດັບເບິນຄລິກຂຶ້ນມາປັບ ມີໄອຄອນ ວັອດແອັບ ເຟສບຸກ ໄອຈີ ໂອເຄ ໄດ້ເບິດ ບໍ່ອຶດ ໃນມື້ນີ້ມີເບິດ ເບສິກສຸດ. ຢາກໄດ້ສາມໄອຄອນ ແຕ່ວ່າເຈົ້າບໍ່ຮູ້ຊິເອົາຈັ່ງໃດ. ວິທີຂ້ອຍ ມັນມີຫຼາຍວິທີ ອັນແມ່ນວິທີຂ້ອຍ ຂ້ອຍຈະໂຄສອອກ ແລ້ວຂ້ອຍຈະມາ ຢາກໄດ້ສາມໄອຄອນແມ່ນບໍ່? ຢາກໄດ້ສາມໄອຄອນ ແຕ່ວ່າຂ້ອຍບໍ່ຢາກເສຍໄຟລ໌ອໍຣິຈິນອນຂ້ອຍ ເພາະວ່າລາງເທື່ອຂ້ອຍໄປເອົາ ລາງເທື່ອຂ້ອຍຢາກໄດ້ໄຟລ໌ໄອ້ຢູທູບ ອັນອື່ນ ຮູບໄອຄອນໂທ ກູໂກໄດຣ ອີ່ຫຍັງ ດຣອບບັອກ ອີ່ຫຍັງກໍວ່າໄປ ທະວິດເຕີ ກູໂກພາດ ແລ້ວແຕ່. ແຕ່ວ່າຂ້ອຍບໍ່ຢາກໄປເຊບ ຂ້ອຍບໍ່ຢາກໄປຊອກຫາຢູ່ໃນກູເກີນອີກ ຂ້ອຍກໍມີ ກອບປີ້ ຄອມມອນ C ຄລິກໃສ່ບາດໜຶ່ງ ຄອມມອນ C ຄອມມອນ V ມາລະ ຄອມມອນ C ຄອມມອນ V ສອງຮູບ ຄອມມອນ C ຄອມມອນ C ໜຶ່ງກໍເປັນເບີໂທ ສອງກໍເປັນເຟສບຸກ ສາມກໍເປັນໄອຈີ ສາມອັນທີ່ເຮົາຕ້ອງການ. ນີ້ຄື ໜຶ່ງ ສອງ ສາມ ສ່ວນຮູບທີສີ່ຄືຮູບໄຟລ໌ອໍຣິຈິນອນທີ່ເຮົາບໍ່ຈຳເປັນຕ້ອງໄປແຕະຕ້ອງມັນກໍໄດ້ ເພື່ອເຮົາຢາກມາອີດິດເອົາອັນອື່ນ ເຮົາຢາກມາຄຣອບເອົາອັນອື່ນ ເຮົາກໍບໍ່ຕ້ອງໄປຫາໂຫຼດຍາກ. ດັບເບິນຄລິກໃສ່ ງ່າຍໆ ບໍ່ໄດ້ມີຫຍັງ. ມັອກອັບ ພວກນີ້ໄດ້ເຮັດໄດ້ຫຼາຍວິທີ. ຂ້ອຍຈະຄຣອບແບບນີ້ກໍໄດ້ນະ ສາມຮູບ ສາມແບບ ຂ້ອຍຈະເຮັດໃຫ້ເບິ່ງ. ອັນນີ້ແມ່ນຂ້ອຍຄຣອບສີ່ຫຼ່ຽມ ຂ້ອຍຈະເອົາແຕ່ເຟສບຸກ ຂ້ອຍກໍຄຣອບເລີຍ. ມາເລືອກໄອຄອນຕົວນີ້ແລ້ວຄຣອບ. ຢູ່ນີ້ມັນຈະເລືອກໄດ້ເປັນເຊີໂຄກໍໄດ້ ເປັນເລືອກ ຈະມາເລືອກແບບນີ້ກໍໄດ້ ແບບນີ້ ນີ້ ແຕ້ມເອົາກໍໄດ້ ນີ້ ແລ້ວກໍຄຣອບ ມັນກໍມາ. ບໍ່ເອົາກໍຄອນໂທຣ Z ກັບຄືນ ຄອມມອນ Z ກັບຄືນ. ມາເລືອກ ສ່ວນຫຼາຍເຮົາຈະໃຊ້ງານຕົວນີ້ກັບຕົວນີ້ສອງອັນ. ຕົວນີ້ຂ້ອຍຈະໃຊ້ ຂ້ອຍກໍມາຄຣອບ ມາຄຣອບປຸບ ຂ້ອຍກໍຊູມຂຶ້ນມາ. ມັນແຕກບໍ່ຕ້ອງໄປຊີຣຽສ ມັນແຕກນະ ເຮົາເອົາໄປໃຊ້ ເຮົາເຮັດ ເຮົາມາຊູມໃຫ້ມັນເປັນນ້ອຍໆຢູ່ແລ້ວ ບໍ່ຈຳເປັນຕ້ອງໃຫ້ມັນໃຫຍ່. ມັນແຕກບໍ່ເປັນຫຍັງ ໃຫ້ເຫັນຟາງໆວ່າ ຖ້າມັນຮູບໃດແຈ້ງດີເທົ່າໃດກໍແຮ່ງດີ ຖ້າເຮົາເລືອກໄດ້ທີ່ມັນດີນະ. ອັນນີ້ຂ້ອຍເຮັດດ່ວນ ຂ້ອຍເຮັດໄວ ຂ້ອຍສອນວິທີ ແຕ່ວ່າການໃຊ້ງານແທ້ໆ ເຮົາຕ້ອງໄປເລືອກໃຫ້ມັນຮູບທີ່ມັນຄົມກວ່ານີ້ ແລະມັນແຈ້ງກວ່ານີ້ ປະມານນີ້ນະ. ບໍ່ຢາກໄດ້ສ່ວນສີຂາວ ຖືກບໍ່? ເພື່ອເຮົາໄປໃຊ້ງານແບັກກຣາວທີ່ເປັນສີຟ້າ ສີຂຽວ ສີເຫຼືອງ ສີຫຍັງກໍແລ້ວແຕ່ ເຮົາກໍຄຣອບອອກ ລາກໄປ ດີລີດໄປແລ້ວ. ທາງໃນ ບໍ່ຢາກໄດ້ກໍໄດ້ ທາງໃນ ລົບອອກ ຊ້ຳອີກບາດໜຶ່ງ ລົບອອກ ຊ້ຳອີກ ລົບອອກ ລາກລະຊ້ຳ ລາກລະຊ້ຳ. ຊ້ຳນີ້ພໍບໍ່? ຈັ່ງໃດແບັກກຣາວເຮົາກໍເປັນສີຂາວ ອີງຕ້ອງໃຫ້ຈື່ວ່າເຮົາເອົາໄປໃຊ້ງານນະ ໂຕຈິງເຮົາໃຊ້ງານກ່ຽວກັບຫຍັງ ແບັກກຣາວສີຫຍັງ ແບັກກຣາວສີຫຍັງ ສີຟ້າ ສີຂາວ ສີຂາວເຮົາບໍ່ຊີຣຽສ ໄອ້ພວກນີ້ ຂອບໆພວກນີ້. ຖ້າສີອື່ນເຮົາຕ້ອງຊີຣຽສ ເຮົາຕ້ອງໄປຫາໄອຄອນ ພວກໂຊຊຽວໄອຄອນ ມີບໍ່ອຶດ ໂຊຊຽວໄອຄອນທີ່ມັນແບບຄົມໆ ດູດີ ບໍ່ອຶດ ກໍໄປເລືອກເອົາ ບໍ່ໄດ້ຍາກ ບໍ່ອຶດ ບໍ່ຍາກ ເຫັນບໍ່? ເຮົາກໍໄປເລືອກພວກໄອຄອນທີ່ມັນໃຫຍ່ໆ ເປັນຮູບດຽວກໍໄດ້ ແບບນີ້ກໍມີ ເຫັນບໍ່? ເດ້ ເອົາໄປໃຊ້ງານໄດ້ເລີຍກໍໄດ້ນີ້ ແບບນີ້ກໍໄດ້ ດຶງໄປໃຊ້ໄດ້ເລີຍ ບໍ່ອຶດບໍ່ຍາກນີ້ນະ. ນີ້ ໃນນີ້ເຮົາລາກໄດ້ນີ້ນະ ບໍ່ໄດ້ມີຫຍັງຍາກ. ຖ້າເປັນຈັ່ງຊີ້ ເຮົາແຮ່ງດຶງໄປໃຊ້ງານໄດ້ເລີຍ. ອັນນີ້ຢາກຍາກຊື່ໆ ອັນນີ້ນະ ຢາກເຮັດໃຫ້ເບິ່ງຊື່ໆ. ແລ້ວໆ ມັອກອັບ ເຊບ ໄປແລ້ວ ໄດ້ລະ ມາລະ ໃຊ່ລະ ນີ້ ນີ້ ຮຽບຮ້ອຍເລີຍ ໄອຄອນ. ອັນນີ້ກໍໃສ່ວ່າ ໂຊຊຽວມີເດຍໄອຄອນ ໂຊຊຽວມີເດຍໄອຄອນ ເຟສ F ຕົວໜຶ່ງ. ອັນນີ້ຊິເອົາຫຍັງບາດນີ້ ກໍມາຄລິກນີ້ ຊິເອົາ IG ມັອກອັບ ຄຣອບ ຄຣອບບາດໜຶ່ງ ເລືອກນີ້ ທາສີ ທາສີ ດຶງໄປລາກໄປ ກົດເມົາຈຶ່ງໄວ້ຂ້າງໜຶ່ງ ມືໜຶ່ງກໍລາກຍູ້ທາສີໄປ ປັບ ດີເລດ ໂອເຄ ທາສີອີກ ດີເລດອີກ ສ່ວນໃດເປັນສີຂາວເຮົາບໍ່ຢາກໄດ້ ລາກມັນໄປ ລົບມັນອອກ ລົບມັນອອກ. ທີ່ຈິງບໍ່ລົບກໍໄດ້ ຈັ່ງໃດແບັກກຣາວເຮົາກໍເປັນສີຂາວ ແຕ່ເຮັດໃຫ້ເບິ່ງຊື່ວ່າເຮັດໄດ້ ອັນນີ້ນະ ບໍ່ໄດ້ມີຫຍັງ. ໂອ້ຍ ລືມ ເຮົາຈະກົດໂຄດອອກກໍໄດ້ ແລ້ວເຮົາເຊບ ໂດຍບໍ່ຕ້ອງໄປກົດໄຟລ໌ແລ້ວເຊບກໍໄດ້ ວິທີຫຼັກ. ອັນນີ້ກໍໄປອີກ ແມ່ນຫຍັງອີກເມື່ອກີ້ນີ້ ເບີໂທບໍ ວອດແອັບບໍ ວອດແອັບບໍ ວອດແອັບບໍ່ມີກໍເອົານີ້ກໍໄດ້ ໄອຄອນໂຕນີ້ກໍໄດ້ນີ້ ໄອຄອນນີ້ງ່າຍໆ ໄອຄອນເບີໂທລະສັບນີ້ ກໍເອົາໂຣເທດອັນນີ້ ໂຣເທດ ມາຄອບ ນີ້ ຕ້ອງໄປຊີຣຽສມັນດອກ ມັນສ່ວນທີ່ມັນເຫຼືອມານະ ແບບເກົ່າ ບໍ່ໄດ້ມີຫຍັງຫຼາຍ ສະເຕັບເກົ່າ ຫຼືບໍ່ຢາກອອກກໍເອົາໄປໃຊ້ງານໄດ້ເລີຍ ແບັກກຣາວມັນເປັນສີຂາວຢູ່ແລ້ວ ອາດເວີກເຮົາກໍເປັນສີຂາວຢູ່ແລ້ວ ບໍ່ຕ້ອງໄປຊີຣຽສ ເອົາໄປໃຊ້ໄດ້ເລີຍກໍໄດ້ ແຕ່ນີ້ເຮັດໃຫ້ເບິ່ງຊື່ໆ ກົດເຊບ ແລ້ວ ໄດ້ເບິດລະສາມອັນ ສາມອັນເລີຍ ຮຽບຮ້ອຍ ຢູ່ໃສ ດຶງໄຟລ໌ມາ ດຶງລາກເຂົ້າມາພ້ອມກັນສາມອັນກໍໄດ້ ທາສີ ປັບ ມາ ແລ້ວ ແລ້ວ ຍັບຍ້າຍໃສ່ສວຍ ສະໄຕລ໌ ເປັນສີຫຍັງ ເປັນສີດຳເນາະ ສີຂາວເມື່ອກີ້ນີ້ເຂົາເຈົ້າເຮັດ ຂອງຮູບເຂົາເຈົ້າ ອໍ ເປັນສີຂາວ ເຮົາກໍຕ້ອງເອົາເປັນສີຂາວມາໄດ້ທີ່ຈິງນະ ເຮັດໃໝ່ກໍໄດ້ ແປັບດຽວ ບໍ່ໄດ້ຍາກ ເຮັດໃໝ່ກໍໄດ້ ບໍ່ຍາກ ຂ້ອຍຊິໄປເຮັດໃຫ້ເບິ່ງ ເຮັດໃໝ່ ເຮັດອີກແບບໜຶ່ງ ອີກແບບໜຶ່ງຈະເຮັດໄວທີ່ສຸດ ກໍຄືຂ້ອຍຈະເຮັດແບບນີ້ ມອກອັບ ແລ້ວຂ້ອຍຈະ ນີ້ ແລ້ວຂ້ອຍຈະເລືອກປະມວນເລີຍ ຊູມໜ້ອຍໜຶ່ງ ເພື່ອໃນການຊູມໜ້ອຍໜຶ່ງ. ອັນນີ້ເຮັດວິທີຍາກ ວິທີງ່າຍໆ ດຽວພວກເຈົ້າໃຊ້ງານໄປ ພວກເຈົ້າຫາກເຈີ ບໍ່ຈຳເປັນຕ້ອງມາຄອບຈັ່ງຊີ້ກໍໄດ້ ຮູບມັນມີສຳເລັດຮູບກໍມີ ບໍ່ອຶດບໍ່ຢາກ ຮຽບຮ້ອຍ ຄອບເລີຍ ໃຊ້ງານໄດ້ເລີຍ ບໍ່ຕ້ອງໄປຄິດຫຍັງຫຼາຍ ເອົາໄປໃຊ້ໄດ້ເລີຍ ບໍ່ຕ້ອງໄປຕົບແຕ່ງອີ່ຫຍັງມັນຍາກ. ໂຄດ ໄດ້ລະ ເຊບ. ເຊບ ມອກອັບ ມາກອັບ ສະດອກ ມອກອັບລົງ ເລືອກນີ້ ຊູມມາໜ້ອຍໜຶ່ງ ຊູມມາໜ້ອຍໜຶ່ງ ຍ້າຍມາ ປະມານນີ້ ດຶງ ລາກ ລາກ ດຶງ ຂອບມັນພວກນີ້ບໍ່ຕ້ອງໄປຊີຣຽສມັນໃດ ກະວ່າມັນມົນແລ້ວກໍພໍລະ ມັນສະຫຼາດຢູ່ແລ້ວລະ ແກມຂອງມັນນະ. ຮຽບຮ້ອຍ ໄດ້ລະເດ. ຂ້ອຍເຮັດໃຫ້ເບິ່ງສອງແບບບາດດຽວເລີຍເດີ ວິດີໂອດຽວ ບໍ່ຕ້ອງເບິ່ງຫຍັງຫຼາຍອັນ ເບິ່ງວິດີໂອນີ້ຈົບ ອອກແບບໄດ້ເລີຍ. ອີກໄອຄອນໜຶ່ງ ໂທລະສັບ ເບີໂທລະສັບ ໂອເຄ ເບີໂທລະສັບ ຊູມ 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 ຍ້າຍ ຊູມເອົາໜ້ອຍໜຶ່ງ ນະ ນະ ໂອເຄ ຄອບ ຮຽບຮ້ອຍ ເຊບ ຮຽບຮ້ອຍ. ຂ້ອຍບໍ່ຮູ້ວ່າຮູບໃດເປັນຮູບໃດ ຂ້ອຍກໍຊິໄປລົບ ດາກເຂົ້າໄປຫາຮູ້. ໂອເຄ ດາກລອງເບິ່ງກ່ອນ ມາ ສີຂາວບໍ່? ບໍ່ແມ່ນສີຂາວ ສະແດງວ່າຕ້ອງເປັນໂຕນີ້. ໂອເຄ ອັນນີ້ກໍຕ້ອງເປັນໂຕນີ້ ອັນນີ້ກໍຕ້ອງເປັນໂຕນີ້ ນີ້ ງ່າຍບໍ່? ໂອ້ ອັນນີ້ຍັງເປັນອັນນັ້ນຢູ່ ລົບຖິ້ມ ໜ້າຈະແມ່ນໂຕນີ້. ຮຽບຮ້ອຍ ຂ້ອຍຊິລົບຖິ້ມເບິດພວກນີ້. ມັນບໍ່ນຽນກໍບໍ່ເປັນຫຍັງເດີ ຫາປະຍຸກໃຊ້ເອົາ. ມັນບໍ່ນຽນຂ້ອຍກໍຊິມາເອົາລາຍ ເປັນ ເຮີ້ຍ ນີ້ ຖ້າບໍ່ນຽນນະ ຂ້ອຍຈະເອົາມາໃສ່ໄອຄອນໂຕນີ້. ຖ້າຢາກໃຫ້ມັນບໍ່ນຽນ ຖ້າຢາກໃຫ້ມັນອັນນັ້ນນະ ຟອນ ເອົາໄປໃສ່ນີ້ ປຸບ ຫຍໍ້ລົງໄປ. ມັນບໍ່ຈັຕຸລັດ ກົດຊິບຄ້າງໄວ້. ຟອນ ປັບ ຢູ່ຟອນແລ້ວແມ່ນບໍ່? ເຮົາກະເອົາຂອບບາດນີ້ນະ ຄັນມັນພໍດີກັນປຸບ ເຮົາກະຍິງໂຕນີ້ຂຶ້ນມາເທິງໄອຄອນນີ້ນະ ປັບ ໄປເລືອກຂອບໃຫ້ ຍ້າຍອອກມາກ່ອນ ຍ້າຍອອກມາກ່ອນ ເລືອກຂອບໃຫ້ມັນກ່ອນ ເພື່ອເຮົາຊິໄດ້ຄລິກງ່າຍໆ. ບອເດີເປັນລາຍ ລາຍເປັນສີຫຍັງ? ເປັນສີດຳ. ໂອເຄ ເປັນສີດຳ. ຟອນສີດຳ ເຮົາຫຍັບເຂົ້າໄປຫັ້ນປຸບ ມັນນ້ອຍ. ເອົາລາຍ ປັບ ເອົາໂຕນີ້ ເອົາໃຫ້ມັນມີຟິວ ໂນຟິວ. ພໍໂນຟິວປຸບ ເຮົາຍິງໂຕນີ້ກັບຄືນໄປຂ້າງຫຼັງ. ນີ້ ນຽນບໍ່? ຍິງໂຕນີ້ກັບຄືນມາຂ້າງໜ້າ ມັນເປັນແຕກໆ ເຫັນບໍ່? ເຮົາແນມເຫັນເປັນແຕກໆ ເຫັນບໍ່? ເຫັນບໍ່? ຈະເປັນແຕກໆ ເຫັນບໍ່? ບໍ່ເອົາແຕກໆ ອະ ໂຍນໄປຂ້າງຫຼັງເລີຍ ຄລິກຂວາ ປັບ ນຽນບໍ່? ຢ່າງໜ້ອຍພາບມັນນຽນໆ ຊີ້ກະໄປປັບຂອບລົງ ຂະໜາດຂອງຂອບລົງ ຫົກ ປັບລົງປະມານນີ້ກໍໄດ້ ຫຼືຈັ່ງໃດ ປະມານນີ້ຊະ ນີ້ ສິຫ້າຊະ ຂອບຫ້າ ໄດ້ແລ້ວ 400 ນີ້ ອອກໄປກໍດູດີຢູ່ເດ້ລະ. ຄລິກໃສ່ນີ້ບາດໜຶ່ງ ກົດຊິບ ກົດຄອມມານຄ້າງໄວ້ ຄລິກໃສ່ຂອບບາດໜຶ່ງ ກຸບ ຮຽບຮ້ອຍເລີຍ ດູດີເລີຍ. ອັນນີ້ຄືກັນ ຍ້າຍມາ ເອົາໄອຄອນໃຫຍ່ຊີ້ເລີຍ ບໍ່ປັບຂະໜາດມັນກໍໄດ້ ນີ້ ຫຼືຢາກປັບກໍປັບ ຢາກປັບກໍປັບລົງ. ເຮັດແລ້ວມັນກ່ອນຈຶ່ງປັບ. ແຍກກຸບກ່ອນ ຂ້ອຍຈະແຍກກຸບກ່ອນ ຂ້ອຍຈະດຶງມັນອອກກ່ອນ ແຍກກຸບ ດຶງອັນໃດອັນໜຶ່ງອອກຈາກກັນ ແລ້ວຂ້ອຍຈະ ຄອມມານ C ຄອມມານ V ຄອມມານ C ຄອມມານ V ຊີວິດງ່າຍ ດາກມັນໄປ ລາກມັນໄປໃສ່ພວກນີ້ ລາກມັນໄປໃສ່ພວກນີ້. ລາກມັນມາຄືເກົ່າ ປະມານນີ້ ເຫັນບໍ່? ມັນຈະມີເສັ້ນຂະໜານໃຫ້ເຮົາເບິ່ງ ເຫັນບໍ່? ປະມານນີ້ ດູດີບໍ່? ເພີເຟັກບໍ່? ປະມານນີ້ ໂອເຄ ຮຽບຮ້ອຍ ແລ້ວລະ. ຄລິກຂວາໃສ່ ຄລິກບາດໜຶ່ງ ຄອມ ອັນນີ້ບາດໜຶ່ງ ຄລິກໃສ່ຂອບບາດໜຶ່ງ ຄລິກອອກກ່ອນ ຄລິກໃສ່ຂ້າງໃນບາດໜຶ່ງ ຄລິກໃສ່ຂອບບາດໜຶ່ງ ລອງກຸບເບິ່ງມັນໄປນຳກັນບໍ່? ໂອເຄ ໄປນຳກັນແລ້ວ ຈົບ. ອັນນີ້ເດ້ ຄລິກໃສ່ໄອຄອນບາດໜຶ່ງ ຄລິກໃສ່ຂອບບາດໜຶ່ງ ແລ້ວກໍຄອມມອນ ກົດຄອມມອນຄ້າງໄວ້ ຄລິກໃສ່ຂອບ ມີສອງເສັ້ນຂຶ້ນມາແລ້ວ ກຸບ ໄປນຳກັນຮຽບຮ້ອຍ. ມາເບິ່ງໂຕນີ້ເດ້ ກຸບແລ້ວຫວາ? ຍັງບໍ່ກຸບຕິເບາະ? ໂອເຄ ຍັງບໍ່ກຸບ. ຄອມມອນ Z ຖ້າເຮົາຫຼົງຍ້າຍໄປແລ້ວ ຄອມມອນ ກົດຄອມມອນຄ້າງໄວ້ ຄລິກໃສ່ຂອບບາດໜຶ່ງ ໂອເຄ ຂອບເຂັມມີສອງເຂັມຂຶ້ນມາ ເຫັນບໍ່? ມີສອງເສັ້ນຂຶ້ນມາລະ ກຸບ ນີ້ແລ້ວເດ້ 50 ຊູມເອົາອອກໄປ ຮຽບຮ້ອຍ. ໄລຍະຫ່າງທໍ່ກັນ ສູງຕ່ຳທໍ່ກັນ ໃຫຍ່ບໍ່? ໃຫຍ່ໂພດ. ຄອມມອນ C ຄອມມອນຄ້າງໄວ້ ເລືອກ ຫຍໍ້ມັນລົງ ໄດ້ເບິດ. ເອົາ ລົງ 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 ລົງ. ໂອເຄ ເພາະເຮົາຍັງບໍ່ໄດ້ກຸບເທື່ອ ເຮົາຕ້ອງກຸບມັນກ່ອນ. ຄອມມອນ Z ກັບກຸບມັນທັງສາມອັນໃສ່ກັນເລີຍ ແລ້ວຫຍໍ້ມັນລົງໄດ້ ຖ້າມັນໃຫຍ່ນະ. ນີ້ easy and easy ເລີຍ ໂຄດງ່າຍເລີຍ. ງາມບໍ່? ແລ້ວລະຕິ ແລ້ວລະເດ້ນີ້. ຂ້ອຍຊິ export ມານີ້ ອັນນີ້ໂລໂກ້ ນີ້ເປັນໂລໂກ້. Export ເລີຍ ພໍລະ. ເອົາສ່ຳນີ້ກ່ອນມື້ນີ້ນະ. ໃຫ້ເລືອກເປັນ ຢາກເຊບກໍກົດເຊບທົ່ວໄປ ກົດເຊບເລີຍ. ກົດເຊບທົ່ວໄປກໍຄືໄຟລ໌ Excel ໄຟລ໌ Word ໄຟລ໌ PowerPoint ທົ່ວໄປທຳມະດາ, ແຕ່ວ່າຂ້ອຍບໍ່ເຊບເທື່ອ ຂ້ອຍຈະ export ກ່ອນ. Export ມັນເປັນຫຍັງ? ເປັນ image export to image. ຄ່າ format ຂ້ອຍແນະນຳເລືອກເປັນ PNG ເພາະວ່າມັນຊິໄດ້ລະອຽດກວ່າ JPEG. ເຊບໄວ້ໃສ? ນີ້ມັນຈະ pop up ຂຶ້ນມາ desktop ງານຊິ້ນແລກ Keynote Design 1. ເອົາໄວ້ຄີໂນດ ເອົາໄວ້ເດັສທັອບ. ມັນຈະເປັນ ໄປໃສບາດນີ້ ປັບ ພັບລົງ ຫາໃສບາດນີ້ ຢູ່ໃສ ຜົນງານເຮົາມາແລ້ວ. ໃສ່ຊອກເບິ່ງດູ ຜົນງານ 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 ຜົນງານຢູ່ໃສ ແຄ່ໃດ ຕາລາຍ ບໍ່ເຫັນ. ໂອ້ ມັນຈະມາເປັນໂຟນເດີ ມັນຈະມາເປັນໂຟນເດີ ລືມໄປ. ນີ້ ຄີໂນດດີໄຊ ມັນຈະມາເປັນໂຟນເດີ ເຫັນບໍ່? ນີ້ມາລະ ນີ້ນາມສະກຸນເປັນ PNG ເຫັນບໍ່? ນີ້ຄືຮູບທີ່ເຮົາອອກແບບ ດູດີບໍ່? ຄືມືໂປບໍ່? ອັນນີ້ຮູບທີ່ເຮົາອອກແບບ ແລະ ອັນນີ້ແມ່ນຮູບອໍຣິຈິນອນ. ເບິ່ງດູ ຊ້າຍຂວາ ໜຶ່ງ ສອງ ສາມ ໂອເຄບໍ່? ເປັນຈັ່ງໃດ? ຊ່ຳ ຄືກັນບໍ່? ຂາຍໄດ້ບໍ່ຊ່ຳນີ້? ງ່າຍບໍ່? ໂອເຄເນາະ ຖືວ່າຈົບຊ່ຳນີ້ ຂ້ອຍຊິປິດລະ. ດຽວມື້ໜ້າມາສອນຕໍ່ວ່າມັນເຮັດຫຍັງໄດ້ອີກແດ່. ໂອເຄ ໄປລະ.